ເທ່. ເຫັນບໍ່ ວຽງຄືຜົມມັນເທ່ໂລດ ແຄ່ນີ້ກໍເທ່ລະ ເທ່ບໍ່ເຈົ້າວ່າ? ເອົາ ໜຶ່ງ ເຫັນບໍ່ ມັນຊິດັງແບບມ່ວນເລີຍ ໜຶ່ງ ສອງ ກະຕຸກຄ່ອຍໆ ເຂົ້າເທ່ເລີຍ ນີ້ ເອີຍ ເທ່ຄືຫຍັງນີ້? ມັນຊິເທ່ຈັ່ງໃດຈັ່ງຊັ້ນ? ເອົາ ສາມ ທີໜຶ່ງກໍບໍ່ຕ້ອງອັນນີ້ຫຼາຍນະຄັບ ຈັ່ງຊີ້ກໍພໍແລ້ວ. ຜົມບອກໜຶ່ງ ຕີມື ສອງ ວ່າຊິໂກລາວ ທີໜຶ່ງ ແນ່ ມັນໄດ້ເລີຍເດ້ ບໍ່ທັນໄດ້ເອົາມືລົງຊ້ຳ ມັນມາແລ້ວ ທີໜຶ່ງ ມັນໄດ້ເລີຍ. ເອົາ ລອງໃໝ່ ເອົາ ໜຶ່ງ ສອງ ສາມ ນັ້ນເດ ບໍ່ຕ້ອງເອົາມືລົງຍາກເລີຍ ຕັ້ງໄວ້ຖ້າໂລດ ເພາະວ່າຕໍ່ໄປມັນຊິທີໜຶ່ງເດ້. ເອົາ ປາສໂກ ຍິ່ງໃຫຍ່ ປາສໂກ ຍິ່ງໃຫຍ່ ປາສໂກ ໝັ້ນຄົງ ປາສໂກ ຍິ່ງໃຫຍ່ ເຕັມໃຈ ໝັ້ນຄົງ ລວຍ ລວຍ ລວຍ. ມາພົບກັບທ່ານປະທານ ຖ້ຽວທີສອງຄັບ ສຽງປົບມືໃຫ້ກັບທ່ານປະທານ. ໂອເຄເນາະ ທຸກອັນແມ່ນວ່າມັນມີວິທີເບິດເດ້. ຂະໜາດຕົບມືຍັງມີວິດ ຍັງໄດ້ຮຽນເນາະ ກໍຍ້ອນແນວອື່ນວ່າຊັ້ນຊະ. ເອົາ ທຸກທ່ານ ຊ່ວງເຊົ້າກໍເຂົ້າໃຈນະໂຍບາຍໄປນຳຊ່ວງໜຶ່ງເນາະ ທີ່ວ່າເຮົາເຄຍໄປແຕ່ລະຂໍ້ ເຄຍໄປແຕ່ລະຂໍ້ ທ່ານ ເພື່ອໃຫ້ຮູ້ຈັກວ່າແມ່ນຫຍັງກ່ອນເນາະ ເພາະວ່າເຮົາຈັ່ງຊິໄປຕໍ່ໄດ້ ເປັນຂັ້ນຕອນຈັ່ງໃດເນາະ. ມີງານ ເຂົ້າໃຈນຳພາສາເນາະ 3S 1P ມັນມີຄວາມໝາຍຂອງມັນເປັນຫຍັງແດ່ ແຕ່ລາຍລະອຽດເດີທ່ານ ຈັ່ງມັນມີໄດ້ສອນໃນໂຮງຮຽນເນາະ. ອັນນີ້ແມ່ນ ຕໍ່ໄປມີເງິນ ມີມ່ວນ ມີທ່ຽວ ມີລາງວັນພິເສດ ມີໃຈດີ ຖືທ່ານເບິ່ງເດີ. ບໍລິສັດຂອງເຮົານະ ເວລາເຂົາສອນຄວາມຮູ້ ເຂົາສອນແບບມະຫາໄລສອນ ມັນຈະບໍ່ຄືບໍລິສັດເລີຍນະ ມັນຈະເປັນແຕ່ຊື່ເດີ ຊື່ ມັນບໍ່ແມ່ນນະ. ຄືຂ້າພະເຈົ້າເນາະ ເຂົາຈະເປັນອາຈານ ເຂົາຈະວ່າເຂົາຈະເປັນອາຈານ ບໍ່ແມ່ນອາຈານອື່ນເດີ ອາຈານຂອງໂຮງຮຽນນີ້ແຫຼະ ຈັ່ງຊີ້ຊະ. ແລ້ວກໍຊິເປັນຄົນຂຽນໜັງສືຂາຍລະດັບປະເທດ ແລ້ວກໍເປັນຄົນຂຽນໂຄງການເປັນວິຊາການຕ່າງໆ. ເວລາເຂົາຈະເຮັດບໍລິສັດ ເຂົາຈະເຄື່ອນໃນຮູບແບບຂອງຄົນມີຄວາມຮູ້ໃນການເຮັດ. ສະນັ້ນທຸກຂັ້ນທຸກຕອນວ່າຊັ້ນເນາະ ເວລາເຂົາຈະສື່ສານໄປ ວ່າຕາມສັງເກດເດີ ສຽງຂ້າພະເຈົ້າເວລາສື່ສານໄປເປັນຄົນບໍ່ຫຼັບ. ເວລາເຮົາລົມຄົນເດີໃດກໍຕາມ ເບິ່ງຟັງ ພະຍາຍາມຟັງສຽງ. ສຽງນີ້ບໍ່ແມ່ນແຕ່ເປັນ ຂ້າພະເຈົ້າຈະເວົ້າຕາມຄົນຟັງ ເວົ້າຕາມຄົນຟັງ ກໍດຶງຄົນຟັງມາໃຫ້ໄດ້. ບາງຄົນວ່າ ຈັກໄປເວົ້າຫຍັງ ເປັນຫຍັງ ເວົ້າເປັນຕາຊັງ ບໍ່ແມ່ນດອກ ຂ້ອຍກະຕຸ້ນວິນຍານເຈົ້າ. ຂ້ອຍເອງກໍບໍ່ມີຫຍັງ ໃຜຈັກຂ້ອຍມາຕັ້ງແຕ່ນ້ອຍຈົນໃຫຍ່ໄດ້ 10 ກວ່າປີ ຂ້ອຍບໍ່ເຄີຍເຮັດຫຍັງໃຫ້ຜູ້ໃດ ກໍບໍ່ເຄີຍເວົ້າໃຫ້ເຈົ້າ ແຕ່ຂ້ອຍເວົ້າໃນຫົວຂໍ້ຂ້ອຍຊື່ໆ ເພາະຂ້ອຍເປັນຄູເດ້. ສະນັ້ນເວລາເຮົາເປັນຄູ ຫຼືວ່າເຮັດເປັນນັກຮ້ອງ ຫຼືໄປເປັນຫຍັງກໍຕາມ ໃນບົດບາດໃດກໍຕາມ ເຮົາຕ້ອງເປັນບົດບາດນັ້ນ. ຄືຢ່າງຂ້າພະເຈົ້າພາທ່ຽວ ເປັນບົດບາດໄກນຳທ່ຽວ ເວລາພາຮ້ອງເພງກໍເປັນບົດບາດຂອງນັກຮ້ອງ ນັກລຳ ເວລາເປັນຄູສອນກໍເປັນບົດບາດຂອງຄູ ເວລາເປັນປະທານບົດບາດ ເວລາຕັດສິນຄະດີເປັນບົດບາດຂອງຜູ້ຕັດສິນຄະດີ. ສະນັ້ນຢ່າຊິເອົາຫຍັງນຳຂ້າພະເຈົ້າວ່າ ລາວຈັ່ງຊັ້ນຈັ່ງຊີ້ ຂ້ອຍກໍບໍ່ໄດ້ສົນໃຈຄືກັນ ກໍວ່ານັ້ນ ຂ້ອຍສົນໃຈແຕ່ວ່າຂ້ອຍເຮັດຫຍັງຕອນນີ້ກັບເຈົ້າ ເຮັດນີ້ເອງຫັ້ນນະເນາະ. ສະນັ້ນເປົ້າໝາຍຂອງຄູຄືໃຫ້ນັກຮຽນເຂົ້າໃຈ ເທົ່ານັ້ນເອງເນາະ. ສະນັ້ນ ຈາກນີ້ໄປໃຫ້ທຸກທ່ານເຂົ້າໃຈເສັ້ນທາງທີ່ເຮົາຈະເດີນໄປໄດ້ກັນກ່ອນນະ ປະມານນີ້ເນາະ. ທ່ານເບິ່ງທ່ານເນາະ ນີ້ຄືນະໂຍບາຍຫຼັກເນາະ. ບາງຄົນບໍ່ຈື່ ຢາກຖ່າຍກໍບໍ່ຕ້ອງຖ່າຍດອກ ພຸ້ນ ຂ້າງຫຼັງມີເນາະ ມັນມີເບິດເຕັມຫ້ອງເລີຍນະ ບໍ່ຕ້ອງຖ່າຍແບບນີ້ກໍໄດ້ ມັນໄກ ບໍ່ເຫັນ ເຮີ້ຍ ທາງຫຼັງເຫັນໄກ ນີ້ ມັນບໍ່ໄດ້ຍາກ ທາງຫຼັງອັນດຽວກັນເດີທ່ານເດີ ມີແຕ່ແລ້ວມັນກໍໄປສຶກສາເບິ່ງເນາະ ກໍຄື ອັນນີ້ເປັນແນວທາງເທົ່ານັ້ນ. ມາເບິ່ງບັດນີ້ ມາເບິ່ງວ່າ strategy ຫຼືເອີ້ນວ່າແຜນຍຸດທະສາດຂອງບໍລິສັດເທົ່ານີ້ ມີແຜນເຄື່ອນຈັ່ງໃດ? ແຜນຍຸດທະສາດແປວ່າຫຍັງເນາະ? ແຜນຍຸດທະສາດ ຫຼືວ່າແຜນກົນລະຍຸດ ຟັງວ່າບໍລິສັດເທົ່ານີ້ມີແນວທາງພາເຈົ້າເດີນຕາມແຜນຍຸດທະສາດ. ແຜນກົນລະຍຸດຂອງບໍລິສັດເນາະ ກໍຄືໝາຍເຖິງແຜນທີ່ສະແດງທິດທາງ ຫຼືແນວທາງປະຕິບັດຕາມພັນທະກິດ ແລະ ພາລະກິດໃຫ້ບັນລຸຕາມວິໄສທັດ ແລະ ເປົ້າໝາຍປະສົງຂອງສ່ວນລາຊະການເນາະ ຫຼືວ່າກຳນົດໝາຍຕ່າງໆ ແລ້ວແຕ່ເນາະ ມັນຈະມີແຜນຕົວນີ້ຂຶ້ນມາ ໃຫ້ບັນລຸຕາມພັນທະກິດຂອງເຮົາ. ສະນັ້ນ mission ແລະ ພັນທະກິດເຮົາຈະເດີນ ເຮົາຈະພາກັນເຮັດຫຍັງ ເອີ້ນວ່າແຜນຍຸດທະສາດ. ສະນັ້ນ ແຜນຍຸດທະສາດຂອງບໍລິສັດພາສໂກລາເຮົາມີຢູ່ສາມແຜນ ເຂົ້າໃຈເດີ ເຄື່ອນຕາມນີ້ແຫຼະ ບໍ່ອອກນອກ ໃຜອອກຈາກນີ້ແມ່ນຖິ້ມທັນທີ ເຂົ້າໃຈຈັ່ງຊີ້ບໍ່? ຖິ້ມບໍ່ແມ່ນຖິ້ມໄປເລີຍເດ້ ຖິ້ມໃຫ້ເຈົ້າໄປເປັນຜູ້ຊື້ ກັບຊື້ໄປຫຍັງແລ້ວເຈົ້າ ຊື້ໄປຂາຍ ເຈົ້າກໍຊື້ຈຳນວນມາກໄປຂາຍເອົາກຳໄລ ຊື້ໄປໜ້ອຍກໍໄປໃຊ້ ຕົກຊິໃຫ້ມາ ກູມາວົນມາວາຍນຳບໍລິສັດ ມາຖ່າຍຮູບຖ່າຍຮອຍຂຶ້ນ ເຮົາບໍ່ຄົບຈັ່ງຊັ້ນເດີ ໃຫ້ເຂົ້າໃຈຈັ່ງຊີ້ຊະ. ສະນັ້ນໃຫ້ເຂົ້າໃຈວ່າ ເຮົາເຄື່ອນແຜນຍຸດທະສາດຢູ່ສາມຂໍ້ ມັນຈະມີແຜນໜຶ່ງເອີ້ນວ່າແຜນຄົນ ແຜນຄົນເອີ້ນວ່າແຜນ P125 ແຍກເຂົ້າໃຈກ່ອນເນາະ ຢ່າຊິໄປຄິດ ຈະເປັນຫຍັງຫຼາຍ ຫຼາຍແລ້ວສະໝອງພວກເຈົ້າຊ້າໄປເລີຍເນາະ ສະໝອງພວກເຈົ້າບໍ່ໄດ້ເຕັມ ມັນກໍຊ້າຕົວະ ມັນຕ້ອງ ສະໝອງມັນຕ້ອງມີຂັ້ນເປັນຕອນ ຈັກວ່າອັນນີ້ມັນເປັນຫຍັງວະ ອັນນີ້ມັນເປັນຫຍັງວະ ອັນນີ້ເປັນຫຍັງວະ ແລ້ວເຮົາຈັ່ງຊິຈື່ເນາະ. ຂະໜາດຈື່ເພງ ຮ້ອງເພງໄປ ມັນຍັງມີວັກສອງວັກສາມເນາະ ຈື່ວ່າວັກສອງເປັນຫຍັງ ເວລາຮ້ອງໄປແລ້ວ ມັນກັບຂຶ້ນມາທ່ອນຮຸກຫຍັງ ເຂົາຍັງຈື່ຢູ່ເດ ມັນຈະຈື່ ຄັນຊັ້ນມັນຊິໄປຈື່ເນາະ ຫຼາຍຄືກັນເດີ. ສະນັ້ນ ອັນນີ້ຖ້າແຜນຄົນ ເອີ້ນວ່າແຜນ P125 ແຜນຄົນແລ້ວຕ້ອງເປັນແຜນງານ 3S1P ເປັນແຜນງານເດີ ແລ້ວແຜນເງິນຄື SM ບວກ MM ມີສາມແຜນ. ສະນັ້ນ ໃນສາມແຜນນີ້ ຂ້າພະເຈົ້າໃຫ້ຄວາມສຳຄັນຢູ່ທີ່ແຜນຄົນ ເຫັນບໍ່? ຂ້າພະເຈົ້າຈະເນັ້ນປັ້ນຄົນ ປັ້ນຄົນກ່ອນ ປັ້ນຄົນແລ້ວຈັ່ງພາເຮັດງານ ເຮັດງານ ເຮັດງານແລ້ວຈັ່ງເອົາເງິນ ເອົາເງິນ ເອົາເງິນ ແມ່ນເຂົ້າມາລຸຍ ໄປຟັງບໍລິສັດເຄືອຂ່າຍ ກຳລັງຂຽນໃສ່ກະດາດແຜ່ນໜຶ່ງ ລຸຍ ລຸຍ ພີ້ ໄປຂຽນຊື້ຂອງນີ້ ໄປເລົ່າເອົາເອງຕິ ແມ່ນບໍ່? ແມ່ນບໍ່? ສຸດທ້າຍມາຕົກຕາກັນນີ້ຫວາ ມັນບໍ່ມີແຜນ ເອີ້ນວ່າບໍ່ມີແຜນທີ່ໃຫ້ຊັດເຈນ ມີແຕ່ວ່າຍົວະກິເລດ ເຈົ້າເຫັນວ່າລວຍແລ້ວລວຍນີ້ຄັກ ໄດ້ສະໝັກມາ ບໍ່ຕ້ອງຂາຍກໍໄດ້ ຊວນຄົນສອງຄົນ ລວຍຕະຫຼອດຊີວິດ ຜູ້ມັນໄປເວົ້າຍັງທຸກຢູ່ ມັນຈະລວຍໄດ້ຈັ່ງໃດ? ເຫັນບໍ່? ໃຫ້ເຂົ້າໃຈດີກ່ອນ. ສະນັ້ນຂອງເຮົາຈຶ່ງ ຂ້າພະເຈົ້າໃສ່ໃຈແຜນແລກເປັນແຜນຄົນ ເອົາຄົນ ສະນັ້ນການປະຖົມນິເທດທັງໝົດ ຫຼືຊິເຂົ້າສູ່ລະບົບຮຽນ ປັ້ນເປັນຂັ້ນ ຄືປັ້ນໃຫ້ເຈົ້າເປັນຄົນທີ່ມີຄຸນນະພາບກ່ອນ. ເມື່ອເຮົາມີຄຸນນະພາບແລ້ວ ງານ ເຮົາຈະຮຽນວິທີເອົາງານ ຈະໄດ້ຊິເປັນງານ ງານມາແລ້ວມັນກໍເປັນເງິນ ແຕ່ເງິນທີ່ບໍລິສັດຈະຈ່າຍ ໄປເຂົ້າໃຈ SM ບວກ MM ງານໃຫ້ເຮັດ 3S1P Academy ເຈົ້າຈະເປັນຄົນຂອງບໍລິສັດເກີດນະເນາະ ປະມານນີ້. ຄັນຈະເປັນລູກຄ້າຊື່ໆ ບໍ່ຍາກ ຊື້ປຸ໋ຍໄປໃສ່ ຫຼືຢາກເປັນຜູ້ຂາຍ ຊື້ປຸ໋ຍໄປຂາຍ ບໍ່ຕ້ອງສົນໃຈພວກນີ້ກໍໄດ້ ແມ່ນບໍ່? ສົນໃຈແຕ່ເລື່ອງລູກຄ້າແລ້ວກໍແລ້ວ ແມ່ນບໍ່? ມັນດ່າເຮົາ 3 ບາດ ມັນດ່າເຮົາ 4 ບາດ ເປັນລູກຄ້າ ເຫັນວ່າຂ້ອຍຂາຍຂອງ ຂ້ອຍບໍ່ຂາຍຜູ້ບໍ່ຊື້ເດີເນາະ. ຂ້ອຍຊື້ປຸ໋ຍມາຂາຍ ຂາຍຜູ້ຊື້ເດ້ ຜູ້ໃດຊື້ເວົ້າດີ ເພິ່ນຈະຂາຍແມ່ນບໍ່? ເຮົາເປັນຜູ້ຂາຍ ແຕ່ຄັນບໍລິສັດບໍ່ໄດ້ ບໍ່ເວົ້າແນວນັ້ນເນາະ ເຂົາຊິເວົ້າເປັນຂໍ້ ເປັນຂໍ້ ມີຫຼັກສູດ ມີກິດ ມີພັນທະກິດຮ່ວມກັນ ມີຂັ້ນມີຕອນຫັ້ນນະ. ສະນັ້ນ ແຜນຍຸດທະສາດເຮົາສາມແຜນ ຈື່ເດີວ່າ ເຂົາກໍຖາມວ່າ ບໍລິສັດເຈົ້າເຮັດຫຍັງ? ອຸ້ ມີວິທີເຮັດຈັ່ງໃດ? ວິທີເຮັດບໍລິສັດຂ້ອຍແມ່ນສາມແຜນຍຸດທະສາດ ມີແຜນຢູ່ສາມອັນ ໜຶ່ງ ແຜນຄົນ ເຈົ້າຊິປັ້ນຄົນນີ້ ປັ້ນເຈົ້າຂອງແລ້ວ ເອົາທີມງານມາປັ້ນຄົນກ່ອນ ໃນລະບົບກ່ອນ. ຫຼັງຈາກແລ້ວ ເມື່ອປັ້ນຄົນເຂົ້າໃຈແລ້ວ ຈັ່ງເວົ້າເລື່ອງງານ. ຫຼັງຈາກງານແລ້ວ ເງິນເຂົາຊິໄດ້ ມັນໝັ້ນຄົງບາດນີ້. ແລ້ວບາດນີ້ເສັ້ນທາງເດີນເຮົາຄືນະໂຍບາຍ ມີງານ ມີເງິນ ມີມ່ວນ ມີທ່ຽວ ມີລາງວັນພິເສດ ຈື່ແຄ່ນີ້ລະເຮັດໄດ້ເນາະ. ແຕ່ຄຳວ່າຈື່ໂຕນີ້ເຮັດໄດ້ ມັນຕ້ອງມາເຂົ້າໃຈແມ່ນບໍ່? ຈື່ຊື່ໆບໍ່ໄດ້ ມັນຕ້ອງເຮັດໄດ້ຈັ່ງໃດ ມັນຕ້ອງມາເຂົ້າໃຈສາມແຜນຍຸດທະສາດ ເບິ່ງເດີ. ສະນັ້ນ ເອົາມາເບິ່ງຊັ້ນ ນີ້ໂມເດລທຸລະກິດຄື SM ບວກ MM ນີ້ຄືຕົວຫຼັກຂອງເຮົາ. ບໍລິສັດອື່ນມີແຕ່ MLM ຕົວດຽວເທົ່ານັ້ນເອງ ຄືຫາຄົນມາຕໍ່ໃສ່ຖັງ ຕົກຖັງ ຄະແນນຂຶ້ນມາແມ່ນບໍ່? ລວຍ ລວຍ ນີ້ຝັ່ງຊ້າຍຝັ່ງຂວາ ອັນນີ້ MM ຂອງເຮົາມັນມີຂໍ້ນີ້ນຳ SLM ແລະ ບວກ MM ແບບເປັນທາງການ. ມາເບິ່ງຊັ້ນບາດນີ້ ຊິເວົ້າເຖິງ SM ບວກ MM ແຕ່ເປັນໃນຮູບແບບຂອງສາມແຜນຍຸດທະສາດ ເບິ່ງເດີ. ແຜນທຳອິດເປັນແຜນຫຍັງກ່ອນນີ້? ແຜນຄົນ. ຄົນກໍມີສອງກຸ່ມໃນບໍລິສັດເດີ ມີສອງກຸ່ມ ກຸ່ມ SM ກັບກຸ່ມ MLM. ຂ້າພະເຈົ້າຢາກໃຫ້ທ່ານຫວນເອົາຕັ້ງຖານກ່ອນ. ບໍລິສັດເຮົາເປັນຮູບແບບ SLM ບວກ MLM ແລະ ຂັບເຄື່ອນສາມແຜນຍຸດທະສາດ ມີແຜນຄົນ ແຜນງານ ແລະ ກໍແຜນ ໃນສາມແຜນນີ້ແມ່ນເຮັດ SM ກັບ MM ສອງຂໍ້ນີ້ແຫຼະ. ຄັນເຂົ້າໃຈຕົວນີ້ກ່ອນ ມັນຕັ້ງຖານໄປ. ເອົາເບິ່ງກັນ ເອົາຍຸດທະສາດແລກເປັນແຜນຄົນ. ແຜນຄົນກໍມີຄົນຢູ່ສອງກຸ່ມ ກຸ່ມ SM ກັບກຸ່ມ ເຫັນບໍ່? ເຈົ້າຊິວ່າເປັນຫຍັງວະ ເຮົາຊິງົງ ຂ້ອຍບໍ່ຈັກນະ. ແຕ່ບັດຜູ້ນັ້ນກໍມາ ເຂົາດຽວຊິມາເປັນອັນນັ້ນ ບັດຂ້ອຍກໍວ່າໄດ້ເງິນ ຂ້ອຍຈະມາບໍ່ຖືກຍ້ອງຄືກັນ. ເຮັດໄດ້ວ່າບໍລິສັດຜີປອບ ເຈົ້າເຂົ້າໃຈຜິດ. ເຂົາຍ້ອງເຈົ້າຄືກັນ ແຕ່ຍ້ອງຄົນລະກຸ່ມ. ຈະເປັນກຸ່ມ SM ຫຼື MLM ນີ້ໃດ ມັນມີກຸ່ມສອງອັນ. ເບິ່ງເດີຊັ້ນເດີ. ເບິ່ງຄົນກ່ອນ ຄົນທີ່ເຂົ້າມານີ້ແຫຼະ. ກຸ່ມ S ອັນ ຊັດເຈນແລ້ວ ເອົາ SLM ກ່ອນ. SM ນີ້ເປັນແຜນໜ້າວຽກ ຕຳແໜ່ງທີ່ເປັນສູດ ເປັນສູດນີ້ເປັນຕຳແໜ່ງໜ້າວຽກ. ຄັນຈະຮຽນຂຶ້ນມາແລ້ວໃສ່ສູດ ບໍ່ມີໜ້າວຽກເຮັດ ເຂົາກໍລົບອອກຄືເກົ່າ. ເຂົ້າໃຈບໍ່? ເຂົ້າໃຈເດີ ບໍ່ແມ່ນວ່າເປັນເລີຍໃດ ເຂົາບໍ່ໄດ້ຍ້ອງມາເດີ. ນີ້ ຕຳແໜ່ງໜ້າວຽກກໍຄື າເບິ່ງຕຳແໜ່ງໜ້າວຽກຊະ. ໂອເຄ ໂອ້ ຈັ່ງຊີ້ແລ້ວ ຕຳແໜ່ງໜ້າວຽກເດີ ລະບົບຈະຈ່າຍເງິນໃຫ້ຕາມຕຳແໜ່ງກັບຕາມໜ້າວຽກ. ນີ້ໆ ຕຳແໜ່ງໜ້າວຽກ ມັນຊິມີ P125 ນີ້ໆ ເສື້ອແຕ່ລະສີ ແລ້ວກໍໃຫຍ່ສຸດສີຕົວນີ້ແມ່ນຂຶ້ນມາຮອດນີ້ ກາຍມາເປັນສະຕາ ອັນທີ່ເຮົາຮຽນຂຶ້ນນີ້ແມ່ນຕຳແໜ່ງໜ້າວຽກ SLM ຕຳແໜ່ງ MLM ນີ້ ຄົນໃນບໍລິສັດພາສໂກບໍ່ທັນໄດ້ ຟັງເດີ ບໍ່ແມ່ນໄດ້ໂລດໃດ໋. ນີ້ໆ ມາ ເອົາມາແຕກສານຕົວນີ້ກ່ອນທ່ານ ເບິ່ງຊະ ຕຳແໜ່ງ SLM ມັນຊິມີທັງໝົດຢູ່ຫົກຂັ້ນຂອງຕຳແໜ່ງ. ເບິ່ງເດີ ທ່ານຊິຮູ້ວ່າມັນແຍກອອກກັນແລ້ວ ແຕ່ເຈົ້າສະເປະສະປະເອງ. ຕຳແໜ່ງທີໜຶ່ງ ເອົາຕຳແໜ່ງນີ້ P125 ນີ້ເດ້ P125 ນີ້ ເຫັນບໍ່ ທີ່ເຂົາອອກມານີ້ມີໃບຢັ້ງຢືນ ແລ້ວກໍມອບໃສ່ເສື້ອແດງ ເສື້ອບົວ ເສື້ອດຳ ແຂບແດງ ອັນນັ້ນຄືວ່າຕຳແໜ່ງໃນ P125. ປານນັ້ນພວກເຮົາຍັງບໍ່ສົນໃຈເອົາຄົນມາເປັນ ເຂົ້າໃຈບໍ່? ຕຳແໜ່ງ P125 ເອີ້ນວ່າຕຳແໜ່ງ SLM ເດີ ນີ້ເດີ ຕຳແໜ່ງ P125. ຫຼັງຈາກໄວ້ໄດ້ເປັນຕຳແໜ່ງ SLM ແລ້ວປັບ ຕໍ່ມາແມ່ນຕຳແໜ່ງຫຍັງນີ້? ກຳມະການນີ້ ສູດມ່ວງນີ້ ເອີ້ນວ່າຕຳແໜ່ງຂອງແຜນ SLM ເຂົ້າໃຈເນາະ? ອັນນີ້ຕຳແໜ່ງມັນ ຕຳແໜ່ງ SLM ເດີ. ຕໍ່ມາຕົວທີສາມ ຫຼັງຈາກເປັນກຳມະການແລ້ວ ເປັນຫຍັງນີ້? ຕຳແໜ່ງຫຍັງນີ້? ສະຕາກັບຊຸບເປີສະຕາ. ມັນຊິມີຕົວນີ້ ລ່າສຸດນີ້ໄປຕັດສູດສະຕາຢູ່ຫົກຄົນແລ້ວ ນີ້ກໍຂຶ້ນນີ້ແລ້ວ. ນີ້ຄືວ່າຕຳແໜ່ງ SLM ຕຳແໜ່ງໜ້າວຽກ ໃຫ້ໄປເຮັດວຽກ ບໍ່ແມ່ນໃສ່ສູດມາດາດໝູ່ເດ້. ລູກຄ້າວ່າ ວຽກບໍ່ໄປເຮັດ ລູກຄືເກົ່າເດີ ບໍ່ເບິ່ງໜ້າກວ່າເກົ່າຊ້ຳພວກນີ້ ລູກບໍ່ເຕັມເພີ້ນ ຄັນເຕັມມັນຕ້ອງວຽກຕ້ອງໄດ້ ແລ້ວກະຕຳແໜ່ງມັນມີ. ຕຳແໜ່ງທີສີ່ແມ່ນຕຳແໜ່ງຜູ້ບໍລິຫານ ນີ້ເສື້ອສູດຄືອາຈານຍອດນີ້ລະ ນີ້ຄືວ່າຜູ້ບໍລິຫານ ມີຕຳແໜ່ງບໍລິຫານ ແລະ ຕຳແໜ່ງທີຫ້າແມ່ນຕຳແໜ່ງອາຈານ ແມ່ນສູດເສື້ອແດງນີ້ ແລະ ຕຳແໜ່ງທີຫົກແມ່ນຕຳແໜ່ງຜູ້ຈັດການສາຂາ ກໍຄືຕຳແໜ່ງສູດສີຟ້າ ແມ່ນເພິ່ນຜູ້ຈັດການກໍມີ. ທັງໝົດຫົກຕຳແໜ່ງເອີ້ນວ່າຕຳແໜ່ງ SLM ໄດ້ເງິນເມື່ອເຈົ້າມີວຽກເຮັດຮ່ວມກັບບໍລິສັດ. ໂຕກຳໄລຂ້ອຍບໍ່ນັບໃສ່ດອກ ບໍ່ຮຽນເຈົ້າກໍໄດ້ ຄັນເຈົ້າຂາຍໄດ້ ແມ່ນບໍ່ແມ່ນ? ເຂົ້າໃຈຊັ້ນ ຂ້ອຍບໍ່ນັບໃສ່ນຳພວກເຈົ້າເດີ ໄອ້ກຳໄລພວກເຈົ້າໄດ້ມາ ຂ້ອຍບໍ່ຈັກນຳພວກເຈົ້າເດ້ ມັນບໍ່ໄດ້ກຳໄລຫຼາຍກະ ໜຶ່ງຮຽນຊິບໍ່ໄດ້ຫຼາຍກວ່າ ບໍ່ແມ່ນຊັ້ນ ບໍ່ໄດ້ສອນເຈົ້າເດ້ຊັ້ນ. ບໍລິສັດເຂົາກໍຈ່າຍເງິນໃຫ້ເຈົ້າ ຖ້າເຈົ້າບໍ່ຢູ່ໃນຈັ່ງຊີ້ນີ້. ເບິ່ງມານີ້ທ່ານ ແຜນຄົນ SLM ນີ້ເດີ ເງື່ອນໄຂການຂຶ້ນຕຳແໜ່ງ ບັດນີ້ ຄັນຢາກຂຶ້ນຕາມຂັ້ນນີ້ ເຮັດຈັ່ງໃດຈັ່ງຊິໄດ້ຂຶ້ນ? ຟັງເດີ ແມ່ນຕ້ອງມາຍົກລະດັບຂັ້ນຕາມແຜນຂອງລະບົບບໍລິສັດ. ບໍລິສັດມີລະບົບໂຮງຮຽນຍົກລະດັບໃຫ້ຕາມເງື່ອນໄຂເປັນຂັ້ນໆຂອງລະບົບໂຮງຮຽນທີ່ກຳນົດໄວ້. ສະນັ້ນ ເຮົາຮຽນແຕ່ລະຂໍ້ ແຕ່ລະຂໍ້ນີ້ ເຂົາຊິຍົກລະດັບແຕ່ລະຂັ້ນ. ຄັນບໍ່ຮຽນໄດ້ຂຶ້ນບໍ່? ຖືກຕ້ອງ. ເຫັນຜູ້ໃສ່ສູດງາມໆ ເຂົາໄປວຽກໄດ້ເງິນ ແຕ່ມາໃໝ່ ໄດ້ແລ້ວ ໂຄດແພງ ໃຜບໍ່ແມ່ນແຄນເພິ່ນບໍ່ໄດ້ເດີ ຕົບປາກມັນ. ມັນບໍ່ມີ. ຢູ່ນີ້ເຂົາເຈົ້າຈະຂຶ້ນຕຳແໜ່ງ ຈະຕ້ອງເຮັດຈັ່ງໃດ? ຄືເດີ SLM ເຈົ້າບໍ່ມີເງິນໃນກະເປົາ ເຂົາບໍ່ວ່າເດີ ໂບນັດບໍ່ທັນໄດ້ກໍຢ່າ ເຈົ້າຮຽນໄປຕາມຂັ້ນ ຕາມຂັ້ນ ແລ້ວກໍເຂົາຊິອັບເຈົ້າຂຶ້ນເອງ ຂຶ້ນເອງ ຂຶ້ນເອງ ຕາມເຈົ້າຮຽນຜົນງານນັ້ນ. ບໍ່ແມ່ນວ່າ ອີ ໃຜເຂົາບໍ່ເກັ່ງກວ່າຂ້ອຍຊ້ຳ ໃສ່ໃຫ້ງາມ ຂ້ອຍມັນແລ້ວ ຕົບປາກມັນ. ຮຽນບໍ່ ກໍບໍ່ຮຽນ ບໍ່ຮຽນກໍບໍ່ມາ ບໍ່ໄດ້ຂຶ້ນ ເຂົ້າໃຈບໍ່? ກິດຈະກຳກໍພາໄປ ບໍ່ໄປ ຮຽນກໍບໍ່ໄປ ຢາກຂຶ້ນ ໄດ້ບໍ່ແບບນີ້? ຖືກຕ້ອງ. ຕົບມືໃຫ້ພວກເຮົາ. ຊິເຮັດງ່າຍໆນີ້ ຂ້າພະເຈົ້າກຳລັງສະຫຼຸບໃຫ້ຟັງວ່າ ເຂົ້າໃຈບໍ່? ແຜນທີ່ເຈົ້າເປັນນີ້ນະ ທີ່ຂຶ້ນຕາມຂັ້ນດັ່ງກ່າວທີ່ວ່າ ຄືແຜນນີ້ຕ້ອງຂຶ້ນຕາມ ເອີ້ນວ່າແຜນຄົນ SLM ແຕ່ວ່າເງິນຊິຫຼາຍຫຼືບໍ່ຫຼາຍ ເຂົາອາດຈະບໍ່ໄດ້ເທົ່າເຈົ້າກໍໄດ້ ເພາະເຂົາຂາຍບໍ່ເກັ່ງ. ເຂົ້າໃຈບໍ່? ບໍ່ແມ່ນຮຽນຊື່ໆ ບໍ່ເຮັດເສຍ ເຈົ້າເຂົ້າໃຈຜິດ ເຂົາບໍ່ໄດ້ຍົກແນວນັ້ນ ເຂົາຍົກຕາມເຈົ້າຮຽນ ຮຽນໄດ້ເຫຼືອກໍຈະໄປເຮັດງານເອົາເນາະ ໃຜໄດ້ງານຫຼາຍກໍໄດ້ເງິນໄປ. ແຕ່ວ່າແຍກໃຫ້ເຂົ້າໃຈ ແບ່ງປະສາດເດີ ປະສາດຊ້າຍຂວາ ຝັ່ງນີ້ SM ເຂົ້າໃຈແລ້ວ ມາເບິ່ງ MLM ບາດນີ້. MLM ນີ້ເປັນຕຳແໜ່ງຄຸນນະວຸດໂຕນີ້ ບົ່ງບອກເຖິງສະຖານະຈຳນວນເງິນທີ່ເຈົ້າໄດ້. ເຂົ້າໃຈບໍ່? ໂຕນີ້ມັນຈະຂຶ້ນຕາມເງິນ ໂຕນີ້ຂຶ້ນຕາມຮຽນ ສອງຂໍ້ ເຂົ້າໃຈຊີ້ຊະ. ໂຕນີ້ນີ້ຄືຕຳແໜ່ງມັນຈະມີຫົກຕຳແໜ່ງຄືກັນ ຕຳແໜ່ງ Silver Star ໂຕນີ້ຕ້ອງມີເງິນໃນພາກງານທີ່ເຂົາປ້ອງແປ້ງໃນຄລິບທີ່ເຮົາຈະສອນມື້ອື່ນນີ້ນະ ປ້ອງແປ້ງເຂົ້າພາກງານ ຈັບຄູ່ໄດ້ 100,000 ບາດ ຮັບຕຳແໜ່ງນີ້ເລີຍ. ໂຕນີ້ຈັບຄູ່ໄດ້ 300,000 ຮັບຕຳແໜ່ງໂກສະຕາ. ໂຕນີ້ຈັບຄູ່ໄດ້ 500,000 ໄດ້ໄດມອນສະຕາ. ຈັບຄູ່ໄດ້ 700,000 ໄດ້ຄລາວສະຕາ. ຈັບຄູ່ໄດ້ 1 ລ້ານ ດັບເບິນຄລາວສະຕາ. ຈັບຄູ່ໄດ້ 3 ລ້ານບາດ ໄດ້ຕຳແໜ່ງທຣິບເປິນຄລາວສະຕາ. ເຂົາເຈົ້າ ເງິນທີ່ເຈົ້າໄດ້ມາເລີຍ ບົ່ງບອກເຖິງສະຖານະ ມັນມີສູດ ສູດໃຫ້ມີເຂັມໃຫ້ພ້ອມ. ອີກແບບໜຶ່ງ ອີກຄົນລະອັນກັບລະບົບໂຮງຮຽນໃດ໋. ຢູ່ນີ້ນີ້ນະ ບໍ່ທັນມີຜູ້ໃດໄດ້ໂຕນີ້ຈັກອັນ. ຕຳແໜ່ງຄືໄດ້ແຕ່ປະທານ ຕອນນີ້ທີ່ຂຶ້ນນີ້ ຢ່າງອື່ນຍັງເບິດ. ແຕ່ວ່າຂ້ອຍອອກຕຳແໜ່ງນະບໍ່ໄດ້ ເພາະວ່າເຮົາເປັນເຈົ້າຂອງເອງ. ແຕ່ວ່າຢູ່ໃນຜັງມັນນະ ມັນຈະໃຫ້ເດ້ ແຕ່ວ່າເຮົາໂຊບໍ່ໄດ້ ເຮົາເປັນປະທານນີ້ ແມ່ນເດ້ ເຈົ້າເປັນປະທານ ກໍແມ່ນ ເຈົ້າວ່າເຮົາກໍເປັນປະທານດີ ເຮົາກໍເລີຍບໍ່ໂຊ. ແຕ່ວ່າບັດນີ້ ຕອນນີ້ເຮົາປັ້ນແຜນນີ້ກ່ອນ ແຜນນີ້ມັນຈະຕາມມາ. ປີນີ້ເບິດປີເຮົາຊິປັ້ນໃຫ້ແໜ້ນ ປີໜ້າເຮົາຊິເອົາໂຕນີ້ ດີບໍ່? ຕົບມືໃຫ້ພາສາໄທ. ເອົາເດີ ຕຳແໜ່ງແຜນໂຕນີ້ນີ້ ເວລາໄປປະຊຸມເຂົາຊິແຍກໂຕະກັນຢູ່ເດ້ ເດີ. ຕຳແໜ່ງໂຕນີ້ຢູ່ອີກຈັ່ງໜຶ່ງ ຕຳແໜ່ງໂຕນີ້ຢູ່ອີກຈັ່ງໜຶ່ງ ເຂົາບໍ່ໃຫ້ນັ່ງນຳກັນ ເຂົ້າໃຈບໍ່? ສະນັ້ນ ເຈົ້າໜ້າທີ່ເຫັນໂຕນີ້ຂຶ້ນມານີ້ ເຂົານັ່ງຕາມປຶກ ແລ້ວຂ້ອຍຄືບໍ່ຄື ມັນນີ້ໃຫ້ແຍກກ່ອນ ຢ່າຊິປົນກັນ. ຄັນປົນກັນບໍ່ໄດ້ ເຈົ້າເປັນຄົນຜິດພາດເອງ ບໍ່ແມ່ນບໍລິສັດຜິດເດ້ ເຈົ້າບໍ່ເຂົ້າໃຈ. ບັດມາເບິ່ງເງື່ອນໄຂການຂຶ້ນຕຳແໜ່ງນີ້ ແມ່ນຕ້ອງມີລາຍໄດ້ຕາມເງື່ອນໄຂ ເຫັນບໍ່? ມີໄດ້ຕັ້ງແຕ່ 100,000 ບາດເຖິງ 3 ລ້ານບາດ ຈັ່ງໃດນີ້ ແລະ ພໍຂຶ້ນຕຳແໜ່ງນີ້ແລ້ວ ມັນຊິມີເງື່ອນໄຂໃຫ້ກິນເງິນເດືອນ ເດືອນລະ 2,500 ບາດ ເຖິງ 110,000 ບາດ ຕາມແຜນການຕະຫຼາດກຳນົດ ມີໃຫ້ຕ່າງຫາກ. ເຂົ້າໃຈບໍ່? ສະນັ້ນຈື່ໄວ້ສອງຂໍ້ເດີ. ເຈົ້າຮຽນຈະຂຶ້ນໂຕນີ້ ບໍ່ທັນມີເງິນໂບນັດຈັກບາດກະຢ່າ ມີແຕ່ຮຽນຢ່າງດຽວ ບໍ່ທັນເຮັດຫຍັງນະ. ຜັງຂ້ອຍຂຶ້ນ ແຕ່ຂ້ອຍຊື້ມາ ແຕ່ຂ້ອຍຂາຍຕາມໄດ້ຢ່າມັນ ແຕ່ຂ້ອຍຂຶ້ນເອົາ ຂຶ້ນເອົາ ບໍ່ໄດ້ຜິດ ຖືກຕ້ອງຄືເກົ່າ. ເຂົ້າໃຈບໍ່? ແຕ່ບໍ່ແມ່ນວ່າເຈົ້າສຳເລັດແລ້ວໃດ໋ ສຳເລັດຕາມແຜນ SM ຊື່ໆ. ຮຽນມັນໄດ້ຕຳແໜ່ງ ແຕ່ເງິນຊິໄດ້ຕາມແຜນງານ ຈັ່ງໃດກໍເຈົ້າຄ່ອຍຈະເຮັດບໍ່ ຄັນບໍ່ເຮັດກໍແມ່ນບໍ່ໄດ້ ຄັນເຮັດກໍໄດ້. ບາດໂຕນີ້ຕຳແໜ່ງຂອງ MLM ນີ້ ຖ້າເຈົ້າບໍ່ມີລາຍໄດ້ຕາມຜັງງານທີ່ເຂົາລົງທຸກວັນທີ 10 ທຸກວັນທີ 20 ນະ ໂຕນີ້ມັນຈະຂຶ້ນບໍ່ໄດ້ ບົດສາດເອກະສານນີ້ໄປຊື່ໆ. ແຕ່ຈະຕ້ອງເອົາຄະແນນມາລົງຢ່າງດຽວ ຈັ່ງໃດໂຕນີ້ກຳໄລຢ່າງດຽວ ຂາຍເອົາກຳໄລ ບໍ່ມີຜົນກັບນີ້ເດີ. ຕຳແໜ່ງພວກນີ້ບໍ່ຂຶ້ນຈັກເທື່ອ ບໍ່ມີຄົນຂ້ອຍ ບໍ່ມີຄົນເຈົ້າ ເປີດຜັງປິງປອງຂຶ້ນມາເຫັນກໍແມ່ນໂລດ. ເຂົ້າໃຈເນາະ? ມີໃຜຖາມບໍ່? ຢາກໃຫ້ຖາມ ໂຕໃດ? 100,000 ຈັບຄູ່ໃດ? ຈັບຄູ່ເນາະ. ເບິ່ງຕີ ປົກກະຕິຂຶ້ນມາແສນຈັ່ງໃດ ມັນຊ້ຳ ຄັນຕີ ຢ່າສັ່ນຕິລະ ເຫັນບໍ່? ແລ້ວ ບໍ່ ຄັນເຖິງນີ້ ໝາຍວ່າ ຄັນເຖິງປຶບ ເຮົາກໍຊິແຈ້ງຕັດສູດໂຕນີ້ ແຕ່ວ່າໄປຮອບໜ້າ ຊິມາຕັດສູດນີ້ກໍຮອບເລີຍ. ເຖິງປຶບແຈ້ງປັບ ຕັດໂລດໃດ໋ ມີແຕ່ວ່າມີງານມາມອບໃນງານ ບໍ່ແມ່ນໃຫ້ຈິບໆ ໃສ ຈັບຄູ່ຍັງວ່າ ໂອ້ຍ ຍັງນີ້ເດ້. ໂອ້ຍ ຕາຍ ຂ້ອຍຕົກໃຈ ເພິ່ນຈະຍັງ ເຈົ້າໄດ້ 95,000 ເຈົ້າຍັງເທົ່າໃດ? ຍັງ 5,000 ສູ້ໆ ບໍ່ຈັກແລ້ວ ຂ້ອຍເບິ່ງຕົວເລກຕົວນັ້ນ ຕົວນັ້ນມັນຂຶ້ນມາຈັກບາດ. ໂອເຄ ຕົບມື ຕົບມືຕ້ອນຮັບ 95,050 ບາດ ແລ້ວຍັງແຕ່ພຽງ 4,050 ບາດ ແລ້ວກໍໄດ້ຂຶ້ນຕຳແໜ່ງນີ້ ນີ້ ບໍ່ ນີ້ເປັນຕົວຢ່າງທີ່ດີ ເປັນຫຍັງ ເຫັນບໍ່? ໃຫ້ເຂົ້າໃຈເອົາເດີ ຕົວນີ້ນີ້ ບໍ່ຮຽນກໍຢ່າ ພໍແຕ່ໄດ້ ໄດ້ຄືເກົ່າ. ແຕ່ວ່າເຈົ້າຊິ ບໍ່ນີ້ ຄັນເຈົ້າບໍ່ຮຽນ ເຈົ້າຊິເປັນວຽກແມ່ນບໍ່? ເຂົາຕ້ອງມີໄວ້ກໍບໍ່ໄດ້ ສ່ວນຫຼາຍຄົນມັນກໍເລີກກ່ອນແມ່ນບໍ່? ຄືອາຈານລາວເປັນບໍລິຫານເດ້ ລາວເປັນຕຳແໜ່ງນີ້ ລາວເປັນຕຳແໜ່ງນີ້ເດ້ຄົນລາວນີ້ ນີ້. ສະນັ້ນ ຕອນນີ້ລາວຂຶ້ນນີ້ ຍັງເຫຼືອ 4,050 ບາດ ລາວຂຶ້ນ ພໍຂຶ້ນນີ້ປຶບແລ້ວ ບາດນີ້ລາວຊິໄດ້ຮັບສູດຕຳແໜ່ງນີ້ ຖ້າຈະວ່າແລ້ວກໍຄືເປັນຄົນທຳອິດຂອງບໍລິສັດເລີຍ. ດີບໍ່ແບບນີ້? ເອົາຕົບມືທ່ານ ສະຫຼອງມາແລ້ວເລີຍ ຈັກລ້ານ. ໂອ້ຍ ໂອເຄ ມີຫຍັງຖາມອີກບໍ່ນີ້? ຢາກໃຫ້ເຂົ້າໃຈວ່າແຜນຄົນເວລາຂຶ້ນຕຳແໜ່ງມັນເປັນຈັ່ງໃດ ຈົນເຮົາຊິມົວກັນ ເຈົ້າຊິມົວກັນ ເຂົ້າໃຈບໍ່? ເຈົ້າຊິວ່າ ຈັ່ງໃດມັນບໍ່ແມ່ນເດ້ ເຈົ້າຕ້ອງເຂົ້າໃຈວ່າຕຳແໜ່ງມັນຄົນລະອັນ. ຝັ່ງນີ້ຄືຕຳແໜ່ງ SM ຮຽນຂຶ້ນ ຄືເຮົາກຳລັງຊິຮຽນນີ້ ເອີ້ນວ່າຮຽນຂຶ້ນຄັ້ງນີ້ ເງິນອາດຈະບໍ່ໄດ້ຈັກບາດ ອາດຈະ 3 ບາດ 5 ບາດ 10 ບາດ ເຂົາບໍ່ຈັກກຳໄລ ເຈົ້າໄປເກັງກຳໄລເດ້. ແຕ່ວ່າເຈົ້າຮຽນເພື່ອຫຍັງ? ເພື່ອຂຶ້ນຕຳແໜ່ງ ເພື່ອມີບົດບາດຂອງບໍລິສັດນະ ເພື່ອມີສິດທີ່ຈະເບີກເງິນໃຫ້ມັນຄົບ ປະມານນັ້ນ. ແຕ່ຄັນໂຕນີ້ນີ້ແມ່ນເງິນໃນຄອມພິວເຕີທີ່ກວດສອບທາງໂທລະສັບເທົ່ານັ້ນ. ແຕ່ວ່າໂຕນີ້ນີ້ບໍ່ກ່ຽວ ໂອເຄເນາະ ເຄເນາະ. ອ້າວ ຖາມບໍ່? ຈ້າ ແມ່ນແລ້ວ. ແຕ່ຂ້ອຍບໍ່ມີຄູ່ ຊິເຮັດຈັ່ງໃດ? ບໍ່ກ່ຽວກັບຄູນເດີ ແຄ່ນີ້ ຈະໄປເຫັນວ່າມີຄູ່ນະກັບຜູ້ດຽວນີ້ ນັ້ນເອງ ໃຊ່ປະ? ໂອເຄ ເຂົ້າໃຈເນາະ ຈັບຄູ່ຢ່າງດຽວເດີ ມີໃຜຖາມອີກບາດນີ້? ສະນັ້ນສະແດງວ່າມື້ອື່ນນີ້ຕັ້ງໃຈຮຽນເບິ່ງຜັງເນາະ ເບິ່ງຜັງຈັບຄູ່ກໍໄດ້ ເຮົາຊິຄິດວ່າຕຳແໜ່ງມັນເປັນແນວໃດ? ຄັນເປັນຕົວນີ້ປຶບຂຶ້ນມາແລ້ວ ບົດບາດມັນຈະຕ່າງເດ້ ເວລາເຮົາຈັດປະສອບປະຊຸມຕ່າງ ເຂົາຈະມີບົດບາດຢູ່ໃນຫ້ອງປະຊຸມທຸກເລື່ອງເລີຍ ມັນເປັນຈັ່ງຊັ້ນເດ້ ເວລາໄປຕ່າງປະເທດ ເວລາມີກິດຈະກຳປະຊຸມ ສົມມຸດວ່າພາສໂກໃຫຍ່ໂຕເນາະ ພາສໂກໄທໃຫຍ່ ໃຫຍ່ ເວລາປະຊຸມພ້ອມກັນ ເຂົາເອົາຕຳແໜ່ງພວກນີ້ ຮ່ວມປະຊຸມຕຳແໜ່ງນີ້ ຕ້ອງເຂົ້າໃຈເດີ ເພາະວ່າສາມສີ່ປະເທດທີ່ບໍ່ທັນໄປ ເຂົາຂະຫຍາຍໄປ ເຂົາກວດຕຳແໜ່ງພວກນີ້ນຳກັນ ອັນນີ້ຄືວ່າຕຳແໜ່ງໜ້າວຽກ ເຮົາລົງວຽກ ຕຳແໜ່ງຮັບເງິນ ແສດງວ່າເຮົາໄດ້ຮັບເງິນມາຫຼາຍແລ້ວ ຈັ່ງໃດ ເຂົ້າໃຈບໍ່ຕົວນີ້? ໂອເຄເນາະ ໂອເຄ ຜ່ານໄປແຜນຄົນແລ້ວ ບາດມາເບິ່ງບາດນີ້ ເມື່ອຂຶ້ນຕຳແໜ່ງແລ້ວ ບາດນີ້ມີງານອີ່ຫຍັງເຮັດ ດຽວມາເບິ່ງງານເດີ ງານທັງໝົດນີ້ ແຜນງານກະ 31 ເຕັມທີ່ ຖ້າເບິ່ງຕົວນີ້ ແຜນງານກະມີສອງຂໍ້ SLM ບວກ MM ແຜນງານ SM ເຮັດຫຍັງ MM ເຮັດຫຍັງ ຈັ່ງຊິສຳເລັດ ຖ້າຈະເຮັດຕົວນີ້ໄດ້ເງິນ SM ເຮັດແບບນີ້ໄດ້ເງິນ MM ຟັງເດີ ເບິ່ງຕົວນີ້ ບອກເຖິງວ່າເປັນ passive income ຝັ່ງນີ້ active income ຝັ່ງນີ້ passive income ງານມີຫຍັງໜຶ່ງທຸກທ່ານ ແຜນງານ SM ຖ້າເຈົ້າຊິເຮັດງານນີ້ ໜຶ່ງ ຕ້ອງມາຮຽນ World PG ອຸບົນກ່ອນ ຈົບກ່ອນ ແຕ່ພວກເຮົາຖືກບໍ່ນີ້? ຖືກເນາະ ຕໍ່ມາເຮົາຕ້ອງມາຮຽນ BTC ອີກຫ້າເທື່ອ ແຕ່ເຮົາກຳລັງຊິເຂົ້າໄປບໍ່? ຫຼັງຈາກຈົບນີ້ເຮົາມາຕໍ່ STP ອີກຫ້າເທື່ອ ເຮົາກໍຕັດສູດນີ້ແຫຼະ ເປັນຂໍ້ໆໄປເດີ ຫຼັງຈາກນັ້ນກໍມີແພດເວີກທຸກເດືອນ ເຮົາກໍມາຮ່ວມມາຮ້ອງເພງ ໂດຍສະເພາະເຂົາຄັດເອົານັກຮ້ອງ ເພື່ອເວລາງານໃຫຍ່ ເຂົາຊິບັນຈຸເປັນນັກຮ້ອງປະຈຳວົງໄປເລີຍ ຈັ່ງຊີ້ນະ ຊ່ອຍກັນຕົວນີ້ ຕໍ່ມາມີປາຕີ້ ມື້ແລງກໍມີປາຕີ້ ກໍຮ່ວມກັນຕະຫຼອດເດ້ ມີຕະຫຼອດ ເຮົາກໍຮ່ວມກັນຕະຫຼອດ ແລະ ຕໍ່ໄປແມ່ນເປັນຜູ້ນຳປີ 125 ກໍເປັນກຳມະການເປັນຂໍ້ ຫຼັງຈາກຮຽນຈົບແລ້ວກໍຈັ່ງໄປເຮັດວຽກຂອງເຈົ້າຂອງ ນີ້ເທົ່ານີ້ເອງແຜນງານ ມັນມີຫຍັງ ມີແຕ່ຮຽນ ສະແດງວ່າມັນບໍ່ຖືກແລ້ວແມ່ນບໍ່? ເຂົ້າໃຈບໍ່? ມີແຕ່ຮຽນ ເອີ້ນວ່າ SLM ໂອເຄເນາະ ເຮົາກໍໄດ້ເງິນຂຶ້ນຕຳແໜ່ງເພື່ອຫຍັງ? ເພື່ອເຮົາຮຽນຕົວນີ້ເພື່ອຂຶ້ນຕຳແໜ່ງແລ້ວ ງານເຮົາ ຫຼັງຈາກນັ້ນແລ້ວ ບັດນີ້ເຮົາຊິໄດ້ເງິນຈາກໃສ ຈັ່ງຄ່ອຍເວົ້າໄປ ເອົາມາເບິ່ງ MM ບັດນີ້ MM ນີ້ບໍ່ແມ່ນເຈົ້າຂອງເລີຍບັດນີ້ ຕົວນີ້ເອົາເຈົ້າຂອງກ່ອນໃຫ້ມັນຜິດ MM ໝາຍຄວາມວ່າເຮົາເປັນຕຳແໜ່ງຄາວໄດມອນ 1000 ຄະແນນກ່ອນ ເຫັນບໍ່? ໄດ້ 1000 ຄະແນນ ເມື່ອເປັນ 1000 ຄະແນນແລ້ວ ກະໜ້າທີ່ເຮົາກະນຳຄະແນນມາລົງຜັງລາຍຮອບ ທຸກວັນທີ 10 ວັນທີ 20 ວັນທີ 30 ບັດນີ້ເຮັດຈັ່ງໃດເຮົາຊິມີລາຍໄດ້ passive income? ເຮົາຕ້ອງນຳພາສະມາຊິກກັນ ຝັ່ງຊ້າຍຝັ່ງຂວານີ້ ເຂົາໄປຮຽນ S3 World PG ເຮົາໄດ້ຮຽນຈົບແລ້ວກະຢ່າ ເຮົາເອົາຄົນໄປ ເຮົາກໍໄປຊ່ອຍບໍລິສັດເຮັດຫຍັງ ອາດຊິຮອບໜ້າຊິມີຖານໃຫ້ເວົ້າ ນີ້ເຮົາເອົາຄະນະ ມັນເປັນອາຈານສອນຖານ ມັນຊິມີແນວນີ້ ຊິອະທິບາຍໃຫ້ຟັງເດີ ນີ້ ເອົາຝັ່ງຊ້າຍຝັ່ງຂວາໄປເດ້ S3 ອຸບົນ ເຈົ້າກໍເປັນອາຈານບາດນີ້ ມັນຊິມີຖານໃຫ້ລົງ ຮອບໜ້າມີຖານໃຫ້ ແລ້ວຫຼັງຈາກເອົາເຂົາໄປຮຽນ S3 World PG ອຸບົນແລ້ວ ຕໍ່ມາກໍເອົາເຂົາມາປະຖົມນິເທດຊ້າຍຂວາແບບນີ້ ແລ້ວເຈົ້າກໍເອົາເຂົາໄປຮຽນ BTC ຝັ່ງຊ້າຍກໍຮຽນ ຝັ່ງຂວາກໍຮຽນ ເຂົ້າໃຈບໍ່? ຕໍ່ມາກໍພາເຂົາຮຽນ STP ຄືເຮົາທຸກຢ່າງ ເຮົາເຮັດແລ້ວ ພາຊ້າຍຂວາມາຮຽນ ເອີ້ນວ່າເຮັດ MM ສ່ວນຄະແນນມັນລົງເອງແມ່ນບໍ່? ແມ່ນບໍ່? ເຂົາເຮັດເອງທີ່ຊ້າຍຂວາແມ່ນບໍ່? ເຂົາເຂົ້າໃຈ ເຂົາລົງຄະແນນເອງ ເຮົາໄດ້ເງິນບໍ່ບາດນີ້? ນີ້ຄືວ່າວຽກ ວຽກບໍລິສັດເຂົາບໍ່ໄດ້ວ່າໄປຂາຍຂອງເດ້ ໄປເລາະຂາຍຂອງ ໄປເລາະ ເຂົາບໍ່ໄດ້ວ່າຈັ່ງຊັ້ນເດ້ ເຫັນບໍ່? ມີແຕ່ເອົາຄົນມາຮຽນເຂົ້າໃຈນະ ຄົນທີ່ຮຽນເຂົ້າໃຈ ເຂົາຊິຂຶ້ນຕຳແໜ່ງໄດ້ຈັ່ງໃດ ເຂົາມີຜູ້ເຮັດຄະແນນແມ່ນບໍ່? ເຂົາຊື້ໃສ່ເອງເຂົາ ແມ່ນບໍ່? ເຂົາໄປຂາຍໃຫ້ເຂົາບໍ່ ໃຫ້ເຂົາຊື້ແລ້ວ ຫັ້ນ ມັນບໍ່ໄດ້ຫຍັງຍາກເລີຍ ມີແຕ່ເຮົານີ້ຮຽນມັນຈົບເຂົ້າໃຈ ແລ້ວເອົາຄົນຊ້າຍຂວາມາຮຽນໃຫ້ເຂົ້າໃຈ ເຈົ້າກໍໄດ້ສອງຂໍ້ ເງິນມັນມາເອງ. ເຮີ້ຍ ໄປຮຽນ ໄປຮຽນແທ້ ພວກນີ້ບໍ່ເຄີຍສຳເລັດດອກ ໄປເບິ່ງແດ່ຜູ້ມັນເວົ້າ ມັນໄດ້ອີ່ຫຍັງ? ນຳໄປເບິ່ງມັນເຮືອນນີ້ນະ ແຕ່ມັນກ່ຽວພັນກັບຕົວຂາຍສວນ ບໍ່ນັບໃສ່ດອກເງິນເຂົາ ເຂົາຂາຍສວນບໍ່? ເພາະວ່າເງິນເຂົາເຮັດບໍລິສັດນຳເຮົານະ ໄປເຮັດ ໄປເຮັດ ໄປເບິ່ງມັນນະ ປະທານນີ້ຂ້ອຍຢູ່ມາ 18 ປີ ໂຕນີ້ຂ້ອຍຮຽນມາຕັ້ງແຕ່ປີ 2552 ຄູ່ມື້ຂ້ອຍເຮັດແຕ່ໂຕນີ້ຢ່າງດຽວ ນີ້ ເອົາຝັ່ງຊ້າຍມາຮຽນ ຝັ່ງຂວາມາຮຽນ ຊ້າຍຮຽນ ຂວາມາຮຽນ ແລ້ວກໍສອນ ເຂົາກໍມີຂຶ້ນ ມີຂຶ້ນ ມີຂຶ້ນ ໄປຫຼອກຂາຍເຂົາເຈົ້າ ໃຫ້ເຂົາສັງເກດໃນວິທີເຮັດທຸລະກິດເດີ ເພິ່ນເລີຍເອົາທຸລະກິດແບບນີ້ ມັນເປັນທຸລະກິດແນວໃໝ່ ໂລກໃໝ່ ໄປປົນກັບຂາຍຂອງຢູ່ເຮືອນ ຄືເພິ່ນເຄີຍເຮັດ ທີ່ບໍ່ເຄີຍລວຍນະ. ຕັ້ງແຕ່ຂ້ອຍເຄີຍຂາຍ ເຫັນບໍ່ ຂ້ອຍຂາຍກາເຟ ກໍແມ່ນ ກໍຂາຍ ກາເຟ ແຕ່ວ່າທຸລະກິດນີ້ມັນບໍ່ໄດ້ມີຫຍັງ ມັນບໍ່ໄດ້ແມ່ນຈັ່ງຊັ້ນ ມັນເປັນໂລກໃໝ່. ເອົາງ່າຍຊະ ຄັນໃຜສະຫຼາດຄິດ ຂາຍຂອງໃນສົມສ່ວນ ເຫັນບໍ່? ຂອງມັນຊິຖືກຂາຍຂ້າງລ່າງອີກ ມັນເມື່ອເຂົາດູແລກຸ່ມຄົນໄດ້. ສົມມຸດວ່າຈະມີສາຍຄົວຮຽນ ສາຍຄົວຮຽນ ສາຍຄົວຮຽນ ຕົວຢ່າງຄືວົງປະເສີດ ສາຍຄົວຮຽນ ຖ້າມີສາຍຟ້າຄົນພໍສົມຄວນຮຽນ ເຂົາກໍຢາກໄດ້ຕຳແໜ່ງເຂົາແມ່ນບໍ່? ເຂົາຢາກໄປທ່ຽວແມ່ນບໍ່? ເຂົາຢາກມີສັງຄົມ ເຂົາກໍຊື້ຄົນລະ 3 ຕັນ 3 ຕັນ 3 ຕັນ ສາຍ 20 ຄົນຊື້ຄົນລະ 3 ຕັນ 60 ຕັນ ແມ່ນບໍ່? ຂົວອີກ 60 ຕັນ 120 ຕັນ. ແຕ່ບໍ່ໄດ້ຂາຍປຸ໋ຍໃດ໋ ປຸ໋ຍມັນຖືກຂາຍສຳລັບຄົນສາຍຂົວຊື່ໆ ແຕ່ເຮົາໄດ້ເງິນບໍ່? ອັນນີ້ເອົາຂາຍຂອງ ມັນຊິແບກຂາຍໄດ້ 60 ຕັນ ມັນຊິແບກໄດ້ແມ່ນບໍ່? ແລ້ວມັນໜ້າຕາໄດ້ບໍ່ບັດນີ້? ລົດໄປສົ່ງ ໂອ້ຍ 60 ຕັນ ສາມ ຈັກພວງ ສອງພວງເນາະ ສອງພວງໄປສູ່ເພັດແສນສະຫວ່າງໂບກຫັ້ນນີ້ ຊື່ເຂົາໃຫ້ຕັ້ງດັງພໍ້ແມ່ນບໍ່? ຫັ້ນນີ້ ເຮົາບໍ່ໄດ້ເຮັດໃຫ້ເຂົາສຳເລັດ ອຸກໃຈຈະຕາຍ ໄອ້ໝໍຫຼໍ່ຂາຍປຸ໋ຍອຸກໃຈຈະຕາຍ ເຂົາຂາຍຈັ່ງໃດວະ ນຶກຫົວຊິແຕກ ສອນ ເຫັນຢູ່ອາຈານວົງປະເສີດ ລາວກໍໄປທ່ຽວໄປສອນ ລາວໄປຂາຍຈັ່ງໃດວະ 60 ຕັນ ນຶກຫົວຊິແຕກ ແລ້ວເຈົ້າຄິດຊິຂາຍຢູ່ເຮືອນໄປທຽບກັບເຂົາ. ທຸລະກິດມັນບໍ່ໄດ້ຂາຍແບບນັ້ນ ເຮົາຂາຍແບບນີ້ ເຂົ້າໃຈບໍ່ໂຕນີ້? ໃຈນີ້ ໃຜຊິຖາມບໍ່ ຊິວ່າ ຢາກໃຫ້ຖາມເດີ ແລ້ວຕໍ່ໄປຊິບອກວ່າເງິນໄດ້ຈັ່ງໃດບາດນີ້ ສອງແຜນນີ້ ເຫັນບໍ່? ຄົນກໍມີສອງກຸ່ມຕຳແໜ່ງ ງານກໍມີສອງກຸ່ມໄປເຮັດ ບໍ່ແມ່ນອັນດຽວກັນ. ງານ SM ຮຽນເອງມັນຈົບກ່ອນ ໃນລະຫວ່າງຮຽນນີ້ແກ້ໄປຕາມບົດ ມັນຊິບົດຝຶກຫັດໄປ ເຮັດໄປ ເຮັດໄປ ເຮັດໄປ. ອາຈານເພິ່ນວ່າ ບາງຄົນເຂົາຮຽນກ່ອນ ເມື່ອກ່ອນນັ້ນ ເຂົາຈະມາມິດທີ່ດີບໍ່ຫຍັງ ມັນຮຽນຊື່ໆ ມັນບໍ່ເຮັດວຽກເນາະ ຂຶ້ນຕຳແໜ່ງມັນກໍເຊີຍ ມັນຊິນັ່ງລວຍນຳຕຳແໜ່ງ ນ້ຳຖ້ວມບ້ານວ່າຊັ້ນ ຊິໄປຝັ່ງນັ້ນຂອງແມ່ນ້ຳ ຊິຂ້າມໄປພຸ້ນ ຂຶ້ນເຮືອຊື່ໆ ເอ๊ະ ຊັ້ນວ່າຂຶ້ນເຮືອແລ້ວຊິໄປຮອດຝັ່ງມີບໍ່? ບໍ່ມີແລ້ວ ຂຶ້ນເຮືອແລ້ວນີ້ ເຈົ້າກໍຕ້ອງຈັ່ງໃດ ພາຍເຮືອເປັນເນາະ ຫັ້ນ ຄັນພາຍເຮືອເປັນ ຄັນບໍ່ພາຍໄດ້ບໍ່ບາດນີ້? ມັນບໍ່ໄດ້ອີກ ຫັ້ນ ມັນກໍມີ ມັນກໍຍັງມີເຫດມີຜົນຂອງມັນ ຂຶ້ນຕຳແໜ່ງຊື່ໆ ບໍ່ເຮັດອີ່ຫຍັງດອກ ຢືນຂະເໝົາຂະເໝົາ ມັນກໍບໍ່ໄດ້ຫຍັງເລີຍ. ໂອເຄ ໂຕນີ້ງານເຂົ້າໃຈແລ້ວເນາະ ໂຕນີ້ເຮົາເຮັດເອງ ເຮັດເອງ ໂຕນີ້ແມ່ນເອົາທີມງານສາຍຂົວຮຽນ ແລ້ວບາງຄົນຖາມວ່າ ເອົ້າ ໄປຮຽນຈົບແລ້ວ ຮຽນຈັກເທື່ອອາຈານ ມື້ນີ້ຈົບແລ້ວ ຂ້ອຍຕ້ອງມາຈັກເທື່ອ? ຂ້ອຍຖາມຄືນ ເຈົ້າຢາກເປັນຄືຜູ້ລົ້ມເຫຼວ ຫຼືຢາກເປັນຄືຂ້ອຍ? ຢາກເປັນຄືອາຈານແລ້ວ 18 ປີໄປຄູ່ເທື່ອ ຍັງຊິໄປຕໍ່ອີກຈົນວ່າມື້ຕາຍ ອັນນີ້ຄືຂ້ອຍໄດ້ຫຼືບໍ່ໄດ້? ທຸກການໄປແມ່ນມີທີມງານຝັ່ງຊ້າຍຝັ່ງຂວາໄປທັງໝົດເລີຍ. ຂ້ອຍສ້າງຂຶ້ນມາແບບນີ້ ເພາະວ່າຂ້ອຍເຮັດເອງ ຂ້ອຍເຮັດເອງ ຂ້ອຍບໍ່ໄດ້ໄປຂະເໝົາຂະເໝົາຄົນດຽວເດ້. 18 ປີແລ້ວເດ້ ຊິໄປອີກຈັກປີ? ຂ້ອຍກໍສ້າງເປັນໝູ່ ເຈົ້າເຮັດຄືຂ້ອຍໄດ້ບໍ່ໄດ້ ເຈົ້າກໍຕ້ອງໄດ້ແບບນັ້ນ. ນີ້ຄືເຮັດທຸລະກິດ. ອາຈານ ຖ້າຂ້ອຍປ່ອຍເຂົາໄປເອງກໍໄດ້ບໍ່? ໄດ້ເດີ ແຕ່ສຸດທ້າຍເຂົາຊິຍ້າຍສາຍໜີບ່ອນອື່ນເບິດ ເພາະວ່າເຂົາມີໝູ່ໃໝ່. ຫັນມາເບິ່ງໜ້າຜູ້ຢູ່ເຮືອນ ມີແຕ່ຖ້າຕົງເຂົາ ຖ້າເວົ້າ ແມ່ນບໍ່? ກັບຜູ້ເຂົາມ່ວນ ເຂົາຊ່ອຍກັນ ທີມນັ້ນຊ່ອຍກັນ ເຈົ້າກໍເຊເວບໍ່ເຮັດຫຍັງ ເຈົ້າກໍຍອມ ເຈົ້າກໍຕິດເດ້ ເພາະເຈົ້າບໍ່ໄດ້ຄວບຄຸມຄົນ. ງ່າຍໆ ໂຕນີ້ທ່ານ ບໍ່ມີຫຍັງ ແມ່ນບໍ່? ແຕ່ລະຄົນເຂົາໄປ ທຸກຄົນເຂົາກໍສ້າງ ແຕ່ຄັນໄປຊື່ໆ ມີແຕ່ເຈົ້າຂອງ ກໍແສດງວ່າເຈົ້າຂອງໄປຕອບແທນຄວາມຮູ້ ແຕ່ວ່າທຸລະກິດບໍ່ເກີດ ເພາະວ່າເຈົ້າບໍ່ເຮັດເອງ. ໂອເຄບໍ່ໂຕນີ້? ເຄເນາະ? ທຸກທ່ານ ມາເບິ່ງບາດນີ້ ບາດນີ້ຖ້າບໍ່ໄດ້ຮຽນຈົບແລ້ວ ມີຕຳແໜ່ງ ຕຳແໜ່ງເພື່ອເປີດເອົາເງິນເນາະ ຫຼັງຈາກນັ້ນກໍຕ້ອງໄປເຮັດວຽກ 3S ທີ່ເຮົາເວົ້າກັນນະ S1 ເປີດຕະຫຼາດ S2 ກໍຕ້ອງມາຮຽນຮູ້ໂຕລົງວຽກຄືເກົ່າ. ເອົາມາເບິ່ງເງິນບາດນີ້ ເມື່ອເຮົາລົງວຽກ 3S1P ໄດ້ແລ້ວເນາະ S1 ໄປຂາຍ S2 ໄປຂະຫຍາຍ S3 ເອົາຄົນໄປຮຽນຮູ້ຊ້າຍຂວາ 1P ກໍແມ່ນວາງແຜນໃນກຸ່ມໃນຫຍັງ ຂອງ ຫຼືວ່ານຳພາມາບໍລິສັດທຸກໆເດືອນ ມັນກໍມີແຜນໃຫ້ ກໍສຳເລັດໄປ. ມາເບິ່ງແຜນເງິນບາດນີ້ ເງິນຢູ່ນີ້ແຫຼະ ຈັ່ງໃດ ແຕ່ເບິ່ງເດີ ແຕ່ເຂົາຈະວ່າ ເປັນຫຍັງຫວາ ໄປເຮັດສະໄຕກໍຄືບໍ່ໄດ້ຄືເຂົາ ເປັນຫຍັງຫວາ ຜູ້ນັ້ນເຮັດອັນນີ້ຊິມາໄດ້ ເຮັດຍອດມັນຊິມາໄດ້ແຕ່ 95,000 ໄປຄືວ່າ ມາຄືກັນກັບລາວຄືບໍ່ໄດ້ຫວາ ເນາະ ຢາກຈັກບໍ່ວະນີ້? ໂອເຄເດີ ນີ້ຍຸດທະສາດສຸດທ້າຍ ແຜນເງິນ ແຜນເງິນນີ້ຮຽກວ່າເຮົາເປັນໂມເດວ SM ບວກ MM ເອົາ SM ກ່ອນ ເງິນຈາກແຜນ SM ອີກກອງໜຶ່ງ ເງິນ MM ອີກກອງໜຶ່ງ ບໍ່ແມ່ນກອງດຽວກັນ. ຟັງເດີ ບັດນີ້ເດີ ຊິເຂົ້າໃຈເງິນເດີ. ມາເບິ່ງບາດນີ້ ເງິນຈາກແຜນ SM ຄືເຂົາຊິຈ່າຍຕາມຕຳແໜ່ງທີ່ເຈົ້າຮຽນຈົບຕາມສີເສື້ອຫັ້ນ. ຖ້າເຈົ້າບໍ່ຮຽນຕາມນັ້ນ ເຈົ້າກໍບໍ່ໄດ້ອີກໃດ. ເອົາມາເບິ່ງ ບາດນີ້ ໜຶ່ງ SM ກຳໄລຈາກການຂາຍເອງ 10% ເຖິງ 240% ອັນນີ້ບໍ່ຕ້ອງເປັນຕຳແໜ່ງຫຍັງກໍໄດ້ ເພາະເຈົ້າຊື້ຂອງແລ້ວໄປຂາຍ. ສອງ ຄະແນນ SV CV RV BV ຕ້ອງເປັນຕຳແໜ່ງຈັ່ງໃດ? ຕ້ອງເປັນຕຳແໜ່ງພວກນີ້ ມີເສື້ອພວກນີ້ ບໍ່ແມ່ນເສື້ອກໍໃຫ້ຊື້ຊື່ໆໃດ. ເວລາເຈົ້າຊິມາເບີກຂອງ ເຂົາເບິ່ງຕຳແໜ່ງເຈົ້າຕົງນີ້ໄດ໋ນີ້ ຈະເປັນສີໃດ ເໝາະສົມບໍ່ໃດ. ດຽວຈະຮຽນໃນ BTC ເຂົາຊິສອນເດີ ມື້ນີ້ເຂົາຍັງບໍ່ໄດ້ສອນດອກ ແຕ່ເຂົ້າໃຈວ່າຕຳແໜ່ງຕົວນີ້ເບີກຕົວນີ້ໄດ້ ຕຳແໜ່ງຕົວນີ້ເບີກຕົວນີ້ໄດ້ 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 ອີໃດ. ບໍ່ແມ່ນເຈົ້າຊິມາ ອີຫຍັງເນຍ ເງິນຈີເນາະ ມັນໄກໄດ້ເງິນຢູ່ໃນ ສ້າງຈັ່ງໃດບໍ່ໄດ້ທຳເລີຍ. ບໍ່ແມ່ນຫັ້ນເດີ ເຂົາຈ່າຍຕາມຕຳແໜ່ງທີ່ເລື່ອງເຂົາຫາຈຳເປັນ ເຂົາຈະບໍ່ເປັນ ເຂົາກໍບໍ່ຈ່າຍ ເຂົ້າໃຈບໍ່ຕົວນີ້? ໂອເຄ ດຽວເຄຍແຕ່ລະຂໍ້ເດີບາດນີ້. ຕໍ່ມາ ສາມ ໄດ້ຮັບເວລຄັມປາຕີ້. ເວລຄັມປາຕີ້ໝາຍວ່າ ເຈົ້າຫັ້ນນະ ໄປແນະນຳຄົນອື່ນສະໝັກນີ້ນະ ເຂົາຊິມີໂລດສະໝັກ 650 ໜຶ່ງປຶບ ມີຜັງ ເຂົາຊິມີບັດໃຫ້ເວລຄັມປາຕີ້ຟຣີ ໜຶ່ງໃບ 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 ເຈົ້າສາມາດເອົາໄປບໍລິຫານໄດ້ໃສໄປມາ ດີບໍ່ດຽວນີ້? ມີອີກເດີ. ສີ່ ໄດ້ຮັບເວລຄັມໂບນັສ ຄືທ່ຽວຟຣີນີ້ ເຂົາຊື້ສິນຄ້າຢ່າງ 2 ຕັນ ໄດ້ໄປຟຣີໜຶ່ງທີ່ນັ່ງ 3 ຕັນ ສອງຕັນ ຈັ່ງຊີ້ນະ ອັນນີ້ເອີ້ນວ່າເວລຄັມໂບນັສ. ພວກນີ້ແມ່ນເອີ້ນວ່າແຜນ SM ບໍ່ກ່ຽວພັນກັບ MLM ເລີຍເດີ ບໍ່ກ່ຽວກັນ ຄົນລະອັນກັນ. ນີ້ບໍ່ຕ້ອງຂຽນແບນເນີ ບໍ່ຕ້ອງຂຽນຫຍັງ ຕົວນີ້ ເຮັດປຶບໄດ້ປັບເລີຍ ສີ່ຂໍ້ນີ້. ແຕ່ບາດນີ້ ເວລາເຈົ້າຊິມາໄດ້ອີກຂໍ້ຫ້າ ຂໍ້ຫົກ ຂໍ້ເຈັດ ບາດນີ້ ເຈົ້າຕ້ອງເປັນຜູ້ນຳ P125 ທີ່ເໝາະສົມ ແລ້ວກໍເປັນກຳມະການສູນລວມບາດນີ້ ເຫັນນະ ທີ່ຂຽນໃບແບນເນີອອກຄິວງານຕາມລະບົບເຂົານັ້ນຈັ່ງໄດ້ບາດນີ້. ຟັງເດີ ເດີ ຕົວນີ້ໄດ້ຮັບຄະແນນ EP ບາດນີ້ ຄະແນນ EP ນີ້ທຸກສິນຄ້າມັນຊິມີຕິດໄວ້ຢູ່ໃນບອດ. ຖ້າເປັນປຸ໋ຍນີ້ ຖ້າຊື້ເປັນກະສອບ ຫຼືຊື້ເປັນໂຕນ ເຂົາຊິໃຫ້ເຮົາກະສອບລະ 1 EP. ທຸກກະສອບທີ່ລົງໄປມີໝົດເລີຍ. ແຕ່ໃຜຄືບໍ່ໄດ້? ກໍຖາມຄືນ ຈະເປັນກຳມະການບໍ່? ບໍ່ ອັນນີ້ບໍ່ໄດ້ເລີຍ ຂໍ້ສອງ. ຂ້ອຍຕ້ອງເປັນນີ້ແຫຼະ ເຈົ້າຂຽນແບນເນີບໍ່? ຫື ອັນນີ້ບໍ່ໄດ້ຊ້ຳ. ເຂົ້າໃຈບໍ່ຄວາມໝາຍ? ສິນຄ້າທຸກຕົວ ຜູ້ຈັດການເຂົານີ້ ຜູ້ຈັດການເຂົາມີໜ້າທີ່ຄືຕັດ ຕັດ ຕັດ ເຂົ້າໃຈເດີ. ບັນຊີຂອງບໍລິສັດ ແລະ ບັນຊີເຂົ້າແມ່ນຜູ້ຈັດການ, ບັນຊີອອກແມ່ນທ່ານຮອງປະທານບໍລິສັດ. ຂ້າພະເຈົ້າມີແຕ່ພາບລວມ ແລ້ວກໍເຊັນຕາມກາ. ຖາມເຂົາໄປ ເຂົາບໍ່ຮູ້ ລາຄາສິນຄ້າບໍ່ຈື່ ເຂົາເປັນຄົນຈື່ໃດ ມັນຄົນລະອັນກັນເດີ. ໄປຖາມເຂົາໄປ ເຂົາບໍ່ຈັກ ໃຫ້ເຂົ້າໃຈຊີ້. ໂອ້ຍ ໃຜ ມັນຊິຄືໆ ເປັນໄດ ເອົ້າ ສາດມານຳຢູ່ບໍ່? ສາດມານຳບໍ່ ອາຈານໄຊພອນ? ໂອ້ ເອົາ ຕັ້ງເດີ ຕັ້ງ ສຳລັບໄປເບິ່ງຕັ້ງຢູ່ເທິງແດ່ ເດ້ ເອົາ ໃຫ້ຕິບນ້ອງຊາຍເດີ. ເອົາ ນັ່ງຕັ້ງ ຫາສາມຜູ້ຖາມກໍໄດ້. ໂອເຄແລ້ວເນາະ ເອົາເບິ່ງຕໍ່ໄປ. ບາດນີ້ເນາະ ຂຽນໃບແບນເນີ ຂຽນໃບແບນເນີລົງວຽກບາດນີ້ເດີ. ເວລາລົງວຽກໃຫ້ສົ່ງໃນກຸ່ມ ຄັນບໍ່ສົ່ງສະແດງວ່າເຈົ້າຂຽນມາແລ້ວຂີ້ຕົວະ. ຂ້ອຍບໍ່ຫານສົ່ງດອກອາຈານເອີຍ ອາຍເຂົາ. ຄັນອາຍເຂົາແລ້ວກໍຢ່າເອົາເຖາະ ບໍ່ເໝາະສົມກັບເຈົ້າ. ເພາະຢູ່ນີ້ເຂົາບໍ່ໄດ້ ເຂົາບອກວ່າອາຍຫຼືບໍ່ອາຍ ເຂົາບອກຜູ້ໃດກ້າເຮັດກ້າທຳຜູ້ນັ້ນໃຫຍ່. ຂ້ອຍຢ້ານເຂົາເວົ້າໃຫ້ມານຳຫຼັງເຂົາລະແຊງ ເຂົາບໍ່ສົນໃຈ ໃຜບໍ່ພໍໃຈໃຫ້ມັນອອກຈາກກຸ່ມ. ບໍລິສັດບໍ່ໄດ້ວ່າ ເຂົາເຈົ້າບອກ ເອົາແຕ່ຄົນທີ່ຢູ່ຫັ້ນມາ. ແຕ່ລົງໂລດມີໜ້າທີ່ອວດເນາະ ກຸ່ມມີໜ້າທີ່ອວດ ມີດີລະອວດ ແຕ່ໃຫ້ອວດໃນວຽກເຮົາ ຢ່າຊິໄປວຽກເຈົ້າຂອງຢູ່ເຮືອນກະຈູງຄວາຍຢູ່ ລ້ຽງຄວາຍເກັ່ງ ອວດຄົນລົງທີມໃດ. ຄືກຸ່ມບໍລິສັດເຂົາຕ້ອງການໃຫ້ເຈົ້າລົງວຽກບໍລິສັດ ເຂົາບໍ່ຕ້ອງການໃຫ້ເຈົ້າໄປລົງຈູງຄວາຍຢູ່ນາເຈົ້າເດີ ຄວາມໝາຍ ດຳນາໄວ້ອວດເຂົາ ເຂົາລົງທີມເດີ ເຂົາອອກຈາກກຸ່ມໃດ ສະແດງວ່າເຈົ້າບໍ່ມີສ່ວນກັບບໍລິສັດ ເຈົ້າເອົາເລື່ອງຂອງເຈົ້າມາປົນບໍລິສັດ ເຂົາລົງທີມ. ເຂົາບໍ່ໄດ້ຕ້ອງການຮູ້ຫຍັງຂອງເຈົ້າດອກ ເຂົາຕ້ອງການຮູ້ວ່າເຈົ້າເຮັດວຽກ 31 ນາທີຕາມນີ້ຂອງບໍລິສັດບໍ່. ບໍລິສັດເຂົາເບິ່ງປະເມີນ ຜູ້ໃດມີຄວາມສາມາດສົ່ງເສີມຕໍ່ ໃຜມີຄວາມສາມາດຕ່ຳກໍຕາມນັ້ນ ໃຜສູງກໍຕາມນັ້ນຫັ້ນນະ. ພໍເຂົ້າໃຈບໍ່ນີ້? ໂອເຄເນາະ ຂ້າພະເຈົ້າເວົ້າຄືເປັນລົດແມັບ ເປັນລາງລົດໄຟໃຫ້ແລ້ວ ທ່ານມີແຕ່ເຮັດຕາມໄປໂລດ ບໍ່ຜິດເດີ ບໍ່ຜິດເດີ. ອ້າວ ຕໍ່ໄປນະ ເວລາຈະຂຽນໃບແບນເນີ ໜຶ່ງ EP ໄດ້ EP ເອົາໄປເຮັດຫຍັງ? ໜຶ່ງ ມັນຈະສະສົມ EP ໃຫ້ເຈົ້າຂຶ້ນຕຳແໜ່ງສະຕາ. ສະຕານີ້ມັນຈະມີສະຕາ 1 ສະຕາ 2 ສະຕາ 3 ສະຕາ 4 ສະຕາ 5. ໝາຍວ່າທຸກສະຕາທີ່ໄດ້ ຄືໄປທ່ຽວຕ່າງປະເທດຟຣີໂລດທຸກເທື່ອ ຄືໄປຫວຽດນາມເມື່ອກີ້ສະຕາໜຶ່ງ ກໍມາກໍຕັດສົດ ກໍຕັດຟຣີ ໄປຮັບຮອບໜ້າກໍຟຣີອີກເດ້ ດີບໍ່ແບບນີ້? ບັດຊຸບເປີສະຕາໄດ້ລົດໃຫຍ່ຟຣີລາຄາ 200 ກວ່າລ້ານກີບອີກໜຶ່ງຄັນ ດີບໍ່ແບບນີ້? ຢາກເກັບບໍ່? ເກັບ ເປັນຫຍັງຊິເກັບບາດນີ້? ເຮົາກໍຕ້ອງຂຽນເປັນເນີ ຊິຂຽນເປັນເນີໄດ້ ເຮົາຕ້ອງເປັນຄະນະກຳມະການ ຫຼືວ່າເປັນນັກຮຽນໃນລະບົບ ເຂົາຊິມີດອກວ່າ ຮຽນ BTC 1 ເຂົາຊິບອກວ່າເຂົາຊິປົດລັອກຄືເກມນີ້ນະ ຮຽນ BTC 1 ປຶບ ມັນຮອດລັອກ BTC 2 ຮອດລັອກຫຍັງ ເຂົາຊິປົດຢູ່ໃນຄອດເລີຍ ເຂົາເຈົ້າວ່າ ເຂົາຊິບອກຢູ່ດອກ ແຕ່ເຈົ້າຮຽນ BTC 3 ກໍບອກວ່າ ເອົາຕັ້ງຊື່ທີມເດີ ເປັນແສນວົງຕັ້ງແລ້ວ ພໍເຮົາຕັ້ງຊື່ ເຂົາຊິບອກຕັ້ງເອງ ເຈົ້າ ຕອນນີ້ໃຫ້ຄິດໄປໂລດ ເຮົາຊິຕັ້ງຊື່ຫຍັງ ແຕ່ວ່າຄັນມາບອກ ເຂົາກໍໃຫ້ ເຮົາໄປຕັ້ງໄດ້ ແຕ່ວ່າບໍລິສັດບໍ່ໄດ້ປົດລັອກໃຫ້ ສະແດງວ່າຜົນປະໂຫຍດມັນບໍ່ມີ ເຂົ້າໃຈບໍ່? ຄືເສດ ແສງສະຫວ່າງວົງນີ້ ລາວກໍຕັ້ງໄດ້ ແຕ່ວ່າມັນບໍ່ທັນໄດ້ປົດລັອກເລື່ອງລາຍໄດ້ແມ່ນບໍ່? ເຂົາເອີ້ນວ່າເລີ່ມຕົ້ນ ຕອນນີ້ ລາວມາຮຽນ BTC ເຂົາຊິປົດລັອກໃຫ້ ປົດລັອກໃຫ້ປຸບ ສະແດງວ່າທຸກຄັ້ງທີ່ເຄື່ອນມັນຊິມີເງິນ ເປັນຈັ່ງໃດ ແຕ່ລະຄົນເໝືອນກັນ ບໍ່ແມ່ນວ່າມາເປັນ ເຈົ້າມາຮຽນນີ້ ເຂົາໄປແຍກທີມເພິ່ນ ເພິ່ນກໍຊິມີທີມ ຊິມີທີມໃຫ້ ເຂົາໃຫ້ປ່ຽນ ເຂົາໃຫ້ເປັນຂອງເຈົ້າຂອງເອງຫັ້ນນະ ບໍ່ໃຫ້ໄປຂຶ້ນນຳກັນ ປະມານນັ້ນນະ ເຫັນບໍ່? ມັນຊິມີສອນເອງແຕ່ລະຂໍ້ ແຕ່ລະພາບລວມຊື່ໆ ຕໍ່ມາທ່ານ ມື້ນີ້ ເວລາຈະຂຽນແບນເນີມາ ເຈົ້າຈະໄດ້ຮັບຄ່າປະຊຸມອີກ 15 ເຖິງ 45 ເປີເຊັນ ເວລາເຮົາຈັດ S2 ມີເງິນອີກໃດ ແຕ່ຢ່າງເຮົາຈັດ S2 ປຶບນີ້ S2 ຮອບປຶບນີ້ ຮອບນີ້ ແລ້ວມາສະຫຼຸບຍອດວ່າເຮົາຊິລົງຮອບນີ້ ຢ່າງຄື ເພັດແສງສະຫວ່າງວົງ ຂຽນແບນເນີວັນທີ 1 ຫາວັນທີ 9 ວັນທີ 10 ລົງຍອດຫັ້ນນະ ລົງຍອດຈັກຄະແນນ ລົງ 1000 ຄະແນນ ເອົາ 15 ເປີເຊັນ ຄູນໄດ້ 450 ບາດຕ່າງຫາກ ດີບໍ່ແນວນີ້? ອັນໃດນະ ມາລົງດີບໍ່? ແຕ່ຄັນເຮົາບໍ່ມີແບນເນີ ແລ້ວເຮົາບໍ່ຂຽນແບນເນີມາ ບໍ່ໄດ້ສະຫຼຸບຍອດທີ່ລົງ ບໍ່ໄດ້ຈັກບາດ ຜ່ານມາໄດ້ບໍ່? ເປັນຫຍັງ? ເຮົາບໍ່ຈ່າຍ ເປັນຫຍັງບໍ່ຈ່າຍ? ບໍ່ມີໃຜເຮັດຈັກຄົນ ມີແຕ່ແບນເນີ ແຕ່ບໍ່ມີສະຫຼຸບ ສະຫຼຸບນີ້ບໍ່ແມ່ນວ່າຈະໄປຂາຍ ສະຫຼຸບໝາຍຄວາມວ່າ ຈະລົງວຽກໃຫ້ເພິ່ນ ຈະຕ້ອງເອົາຍອດໃຫ້ມັນລົງ ຍອດທີ່ເຈົ້າລົງນັ້ນມາລົງນະ ເຂົາບໍ່ຈັກດອກວ່າຍອດຜູ້ໃດ ເຂົາບໍ່ຮູ້ ຂໍແຕ່ມັນເປັນວຽກເຈົ້າ ເຂົາກໍມາຄູນເອົາເງິນໃຫ້ເຈົ້າ ນີ້ນະ ຄິດຜົນປະໂຫຍດເຈົ້າຂອງອັນໃດກ່ອນ ມັນມີເງິນອີ່ໃດ ແລະຂໍ້ທີເຈັດສຸດທ້າຍແມ່ນຮັບຄ່າວິຊາການ ຄ່າວິຊາການນີ້ ປຸ໋ຍນີ້ ຄັນຊື້ເປັນໂຕນ ເປັນໂຕນ ເປັນໂຕນ ບໍລິສັດຈະໃຫ້ກະສອບລະ 50 ບາດ ຫຼາຍບໍ່? ຫຼາຍໃດ໋ ເຈົ້າບໍ່ຕ້ອງຂາຍຂອງກໍໄດ້ ເຈົ້າເປັນວິຊາການບໍລິສັດເຈົ້າກໍໄດ້ 50 ບາດຕໍ່ກະສອບໜຶ່ງ ຖ້າຊື້ເປັນລົດ ເປັນລົດຫັ້ນ ຈະບໍ່ໄດ້ 50 ບາດຕໍ່ກະສອບ ເອົາຄະແນນມາຄຳນວນເອົາ ຢ່າງເບິດລົດທີ່ເຮົາຊື້ໄປຈັກຄະແນນ ຖ້າມີ 15,000 ຄະແນນ ກໍເບີກເງິນໂລດ 15,000 ບາດ ດີບໍ່ແນວນີ້? ມີເທົ່າໃດເບີກເທົ່ານັ້ນ ຄືເອີ້ນວ່າຄ່າວິຊາການ ແຕ່ວ່າກົດຂອງມັນຈະຕ້ອງເປັນສູດມ່ວງແລ້ວ ແລະຕ້ອງຂຽນເປັນເນີຂຶ້ນມາ ແລ້ວກໍສະຫຼຸບວຽກຂຶ້ນມາຕາມເຂົາຈ່າຍ ບໍ່ມີບໍລິສັດບໍ່ເຄີຍວ່າບໍ່ຈ່າຍ ຍົກເວັ້ນເຈົ້າບໍ່ເຮັດຕາມກົດ ເຂົ້າໃຈບໍ່ຕອນນີ້? ນີ້ SM ເດີ ເປັນຫຍັງຈັ່ງຮຽນບາດນີ້? ຮຽນເພື່ອຈະເອົາເງິນຕົວນີ້ແຫຼະ ຄັນວ່າ ໂອ້ຍ ຈະແລະ ຊິໄປເອົາຄະແນນ MLM ນັ້ນກໍພໍ ບໍ່ຮຽນດອກ ຂ້ອຍຊິຊື້ຂາຍ ຂ້ອຍຊິຊື້ ກໍສາທຸ ກໍຈົບໄປ ເພາະວ່າຫຍັງ? ເພາະເວລາເຂົາບອກ ເຂົາຖາມວ່າ ເຮັດເສັດສະບົງບໍ່ຮຽນຊັ້ນຫວາ? ບໍ່ຂຶ້ນໄປເນີຫຍັງ ມັນກໍມີຄົນຢູ່ເທິງຂຶ້ນຄືເກົ່າ ເພື່ອໄປຊ່ອຍເຮົາ ເພາະຄັນເຮົາບໍ່ຂຶ້ນ ເຮົາກໍເບີກເງິນບໍ່ໄດ້ຄືເກົ່າ ແບບນີ້ ເຂົ້າໃຈບໍ່? ຄັນເຮົາເຮັດເອງ ຂຶ້ນເອງ ລຸຍເອງ ເຮົາກໍໄດ້ເງິນຕົວນີ້ ສະຫຼຸບແລ້ວເຂົາຊິຢາກໃຫ້ໝູ່ໄປ ຫຼືເຮົາເອົາເອງເນາະ? ມັນກໍຖືກແລ້ວ ບໍລິສັດອອກແບບໃຫ້ເຮົາເບິດ ເອົາ ຕົບມືໃຫ້ບໍລິສັດເລີຍ ເຫັນບໍ່? ບໍລິສັດນະ ຍົກເວັ້ນວ່າເຮົາຂຶ້ນແຜນ ແຕ່ວ່າໃຫ້ຄົນອື່ນໄປເປັນວິຊາການ ວິຊາການເຂົາຈະບໍ່ໄລ່ເຮົາ ເຂົາໄລ່ໃຫ້ ເຫັນບໍ່? ໃນແບນເນີມັນຊິຂຽນວ່າ ຊື່ທີມອີ່ຫຍັງ ຈະໄປໃສ ໄປໃສ ໄປໃສ ແລ້ວກະວິຊາການແມ່ນໃຜ ເຈົ້າໄປເຫັນບໍ່? ເຂົາຂຽນແດ່ ບໍ່ກ່ຽວອັບລາຍ ບໍ່ກ່ຽວໄຊລາຍ ບໍ່ກ່ຽວກັບປີກະຫັງ ປີກະຖືທັງນັ້ນ ກ່ຽວກັບວ່າຂຽນໄປຫັ້ນ ໃຜເປັນວິຊາການ ແລ້ວກະສົ່ງຮູບມາລາຍງານບໍລິສັດ ບໍລິສັດເຂົາຈ່າຍເງິນໃຫ້ວິຊາການຜູ້ນັ້ນ ບໍ່ເທົ່ານັ້ນ ເຂົ້າໃຈບໍ່ຄວາມໝາຍ? ສະນັ້ນຖ້າບໍ່ຂຶ້ນແຜນ ກໍສະແດງວ່າເຈົ້າບໍ່ເອົາສາມຂໍ້ຫຼັກນີ້ເດີ ແຕ່ວ່າໂຕນີ້ໄດ້ຄືເກົ່ານີ້ ກຳໄລນີ້ກໍໄດ້ ໂຕນີ້ໄດ້ຄືເກົ່າ ແລ້ວແຕ່ ແຕ່ວ່າໂຕນີ້ບໍ່ມີສິດເບີກໄດ້ເລີຍ. ສະຫຼຸບແລ້ວວ່າ ຮຽນດີຫຼືບໍ່ຮຽນ? ຫັ້ນເດ ຄວາມໝາຍ ບັດຄັນເຮົາບໍ່ເຂົ້າໃຈ ເຮົາເປັນຫຍັງຕ້ອງຮຽນເດ? ຂາຍເຄື່ອງໃຫ້ເຂົາຕົວະ ມື້ນັ້ນສະໝັກມາ 3 ມື້ ຄັນເຮົາໄປຂາຍຍັງໄດ້ເງິນ ເຮົາກໍຊິບໍ່ໄດ້ຄືກັນບໍ່? ໄດ້ ແຕ່ບໍ່ໄດ້ບໍ່ເບິດ. ຂ້ອຍແຮງດີໃຈນະ ຂ້ອຍບອກເຈົ້າບໍ່ເຮັດ ຂ້ອຍດີໃຈເປັນ ຂ້ອຍກໍຫາເງິນຄືກັນເນາະ ແມ່ນບໍ່ລະ? ເພາະຂ້ອຍເອົາເງິນມາເຮັດລະບົບໃຫ້ເຈົ້າ ເງິນພວກນີ້ ພວກແກກໍບໍ່ອິດສະຫຼາຍ 300 ອົງສາອີກຈັກປີ ມັນເປັນເງິນທີ່ຂ້າພະເຈົ້າໃຫ້ທ່ານ ບໍ່ແມ່ນໄປເຮັດປອມ ຂ້ອຍມາເອົາເງິນຂ້ອຍ ເຈົ້າຄືວ່າຂ້ອຍໂງ່ຕິ ຂອງຂ້ອຍຄິດແຜນມາ ຂ້ອຍຈັກໄວ້ໃນຕົວຂ້ອຍ. ສະນັ້ນ ຄັນຢາກໄດ້ເງິນຂ້ອຍໂຕນີ້ ເຈົ້າກໍຕ້ອງເຮັດຕາມຂ້ອຍບອກ ເພາະຂ້ອຍເປັນຄົນເອົາເງິນໃຫ້ເຈົ້າ ແລ້ວກໍເງິນຂ້ອຍບໍ່ແມ່ນເງິນບອສອີກ. ຂ້ອຍເຮັດມາເພື່ອເຂື່ອນໃຫ້ເປັນທີໜຶ່ງຂອງປະເທດ. ຄູ່ມື້ນີ້ພາສໂກເຮົາເປັນທີໜຶ່ງເດີທ່ານເດີ. ເອົາ ຕົບມືໃຫ້ພາສໂກລາວ. ຖ້າເຂົາແມ່ນແຜນນີ້ນະ ຂ້ອຍຊິເປັນທີໜຶ່ງໄດ້ຈັ່ງໃດ? ຄັນຄິດຄືເຈົ້າຄິດນີ້ນະ ຂ້ອຍກໍເຈັງຕົວະ ແມ່ນບໍ່? ຂ້ອຍໃຫ້ເຈົ້າຂຶ້ນແບນເນີ ກໍເພາະວ່າຂ້ອຍເຈົ້າຊິລົງມາ ຂ້ອຍຈະເອົາຮູບເຈົ້າໄປລົງເພຈບໍລິສັດ ເຈົ້າພັດໄປງຽບໆ ເຊື່ອງເອງໄປ ຢ້ານເຂົາຈັບ ແລ້ວກໍມາເບີກເງິນຂ້ອຍ ບັດບໍລິສັດມິດຊີລີ ແມ່ນບໍ່? ເຮັດ ຂ້ອຍເອົາເງິນໃຫ້ເຈົ້າເຮັດຫຍັງ ຂ້ອຍຄືບໍ່ເອົາເງິນຂ້ອຍເອງ? ຕອນນັ້ນຂ້ອຍໄປຈ້າງຍິງໂຄສະນາ ບໍ່ດີກວ່າບໍ່ ແມ່ນບໍ່? ເອີ້ນວ່າງົບໂຄສະນາ ຂ້ອຍຄິດມາ ແຕ່ຂ້ອຍບໍ່ໂຄສະນາຜ່ານຄົນອື່ນ ຂ້ອຍເອົາງົບໂຄສະນາມາຈ່າຍໃຫ້ເຈົ້າ ແຕ່ເຈົ້າຕ້ອງເປັນຄົນອົງການຈັດຕັ້ງບໍລິສັດ ເຂົາຈຶ່ງໃຫ້ຮຽນອອກສູດ. ເຂົ້າໃຈ? ໂອເຄ. ອ້າວ ທີນີ້ບາດນີ້ ມາເບິ່ງວ່າເງິນຈາກ MLM ບາດນີ້ ເງິນຈາກ MLM ນີ້ບໍ່ຕ້ອງຮຽນກໍໄດ້ ອີ່ຫຼີ ສະໝັກນຳພິການນີ້ເດີ ໂອນເງິນມາຊື້ຂອງ ມາຖືກຝັ່ງຊ້າຍຝັ່ງຂວາ ເງິນມັນກໍເຂົ້າຄືເກົ່າ. ບາດນີ້ເງິນ MLM ນີ້ ເລີ່ມຕົ້ນກໍຕ້ອງເປັນຕຳແໜ່ງຄາວໄດມອນກ່ອນ ໃນຜັງງານ ກໍດຽວອື່ນເຂົ້າໃຈຜັງງານ ເຂົາຊິສາຍຈອບໃຫ້ເບິ່ງ 1000 ຄະແນນເປັນຕຳແໜ່ງຄາວໄດມອນ ຮູບຜູ້ໃຫຍ່ຫົວງອກຫັ້ນນະ. ຫຼັງຈາກນັ້ນແລ້ວ ເຈົ້າມີໜ້າທີ່ໃຊ້ເງິນ ເມື່ອເຈົ້າເອົາຄະແນນມາລົງຝັ່ງຊ້າຍຝັ່ງຂວາ ຝັ່ງຊ້າຍຝັ່ງຂວາ ຝັ່ງຊ້າຍຝັ່ງຂວາ ຫຼາຍຮອບ ຫຼາຍຮອບຄືທຸກວັນທີ 10 ບໍລິສັດລົງ ທຸກວັນທີ 20 ບໍລິສັດລົງ ທຸກວັນທີ 30 ບໍລິສັດລົງ ເຂົາຕ້ອງລົງຕາມນັ້ນ ແລ້ວເງິນມັນກໍຂຶ້ນມາ ມັນກໍອອກມາ ແລ້ວເຂົາກໍແຈ້ງວ່າເງິນບ່ອນນັ້ນອອກເທົ່າໃດ ເທົ່າໃດຫັ້ນນະ. ຕອນນີ້ເຂົາຈະຈ່າຍເຮົາຢູ່ຫ້າຂໍ້. ຂໍ້ທີໜຶ່ງ ຮັບຄ່າຂະຫຍາຍທຸລະກິດ ຄືວ່າຄ່າແນະນຳຂະຫຍາຍທຸລະກິດ ເຈັດທ່ານ ມີຊັ້ນລູກ ຊັ້ນຫຼານ ຊັ້ນເຫຼນ ຊັ້ນຫຼອດ ເຈັດທ່ານ. ບໍລິສັດຈະຈ່າຍ 100% ເຖິງ 150% ຂອງຄະແນນທີ່ເຮົາແນະນຳນັ້ນລົງ. ຂໍ້ໜຶ່ງເດ້ ຂໍ້ທີສອງ ໄດ້ຮັບຄ່າຈັບຄູ່ຝັ່ງອ່ອນ ຄະແນນຝັ່ງໜຶ່ງຫຼາຍ ຝັ່ງໜຶ່ງໜ້ອຍ ເອົາຝັ່ງໜ້ອຍມາຄຳນວນຕອນເຮົາລົງກັນ 80% ຂອງຄະແນນ ມີ 1000 ຄະແນນໄດ້ 800 ບາດ ມີ 10000 ຄະແນນໄດ້ 8000 ບາດ ຈ່າຍຕາມນີ້ເລີຍ. ເມື່ອຄະແນນ PV ມາເທົ່ານັ້ນ. ຂໍ້ທີສາມ ໄດ້ຮັບຄ່າແມັດຊິງ ແມັດຊິງໝາຍວ່າຄ່າລູກກະຕັນຍູ ໝາຍວ່າຢາກເຮົາເອົາຄົນມາສະໝັກຊວນໃຜມາ ເຮັດໃຫ້ເຂົາໄດ້ເງິນ ເຂົາໄດ້ເງິນເທົ່າໃດ ເຮົາໄດ້ນຳອີກ 10 ເຖິງ 20%. ມື້ອື່ນຊິຂະยี້ຕົວນີ້ ເປີດຜັງມາເບິ່ງເດີ ອັນນີ້ໃຫ້ເຂົ້າໆກ່ອນ. ສີ່ ໄດ້ເງິນຈາກແຜນ B ແຜນ B ຄືການປະກັນລາຍໄດ້ທຸກໆເດືອນ ສຳລັບຄົນເຮັດແຜນ B ເຂົາຊິໄດ້ອີກ 10% ເຖິງ 150%. ຂໍ້ທີຫ້າ ຮັບໂບນັສເງິນເດືອນ ເວລາເຮົາຮັບຂຶ້ນຕຳແໜ່ງ ຄືນັ້ນ ຜູ້ເຂົາຊິຮັບສູດຕ່າງໆນະ ມີເງິນເດືອນໃຫ້ອີກ 2500 ເຖິງ 110,000 ບາດ ເພື່ອເຮົາເຮັດເງື່ອນໄຂຄົບ. ພວກນີ້ບໍ່ຕ້ອງຮຽນກໍໄດ້ ນັ່ງຢູ່ ເອົາງ່າຍຊະ ຄັນໃຜຂີ້ຄ້ານນະ ສະຫຼາດເຮັດເດີ. ຂ້ອຍມາ ໂອ້ຍ ຂ້ອຍຍັງ ຂ້ອຍຊິຫາຝັ່ງຊ້າຍ ຍົວະຊ້າຍ ຍົວະເອົາ ຍົວະ 10 ຄົນຝັ່ງຊ້າຍ ນີ້ຢ່າເວົ້າແຮງເດີ ອັນຂະຍົວະຝັ່ງຂວາຊິໄປຮຽນ ຮຽນແລ້ວກະເອົາພື້ນທີ່ໃຫ້ເຂົາ ເຈົ້າເຮັດເອງ ຈະເອົາພື້ນ SM ໄປໂລດ. ບາງຄົນກໍເຮັດໂລດ SM ເຮົານັ່ງຢູ່ກາງ ເຂົາສົ່ງຄະແນນມາ ເຮົາບໍ່ໄດ້ເຮັດຫຍັງ ລວຍເຮັດ SM ເຂົ້າໃຈບໍ່? ນີ້ຍົວະເຂົ້າມາເອົາເງິນຕົວນີ້ ຝັ່ງຊ້າຍຝັ່ງຂວາ ແລ້ວເຮົາເອົາມອບເບິດໂລດ ບໍ່ຕ້ອງໄປເອົາ ຢ່າຊິໄປປົນເຂົາເດ້ ບໍ່ແມ່ນໄປເຮັດນັ່ງສຸໂຄເຊືອກໄປວຸ່ນວາຍເຂົາ ຕົວນີ້ຢຽບຄໍເຂົາເດ້ ຕົວນີ້ນະ ໂງ່ ເຂົາເຊົາຕົວະ ຈະໄປເອົາປະໂຫຍດເຂົາ. ເຈົ້າຂອງນັ່ງສຸໂຄຍັງຟາດທະເລໄປຫາເຂົາ ອັນນີ້ໂງ່ເດ້ນີ້ ບໍ່ໄດ້ສະຫຼາດເດ້. ຕ້ອງມອບໃຫ້ເຂົາເບິດ ເພາະເຂົາມີສິດ. ຝັ່ງຊ້າຍເອົາເບິດໂລດ ສົມມຸດວ່າໄປສົ່ງເສີມຍິງ ຝັ່ງຂວາເອົາໄປ ເຮົາກໍໄດ້ຕົວນີ້. ເຂົ້າໃຈບໍ່ຄວາມໝາຍ? ບໍ່ແມ່ນເອົາຕົວນີ້ເຟືອງມານີ້ ເຂົາຢຽບຄໍຢູ່ເດີ ເຂົາເປັນຜົນປະໂຫຍດເຂົາເດ້. ບໍລິສັດເປັນຄົນຈ່າຍ ບໍ່ແມ່ນເຈົ້າເປັນຄົນຈ່າຍ. ສະນັ້ນຂ້ອຍບໍ່ສາມາດເອົາເງິນໃຫ້ເຈົ້າໄປຈ່າຍ ເພາະເຈົ້າຊິໂກງເຂົາ. ສຸດທ້າຍມາຍ້ອນຖາມເງິນຂ້ອຍ ຂ້ອຍບໍ່ໃຫ້. ສະນັ້ນບໍ່ໃຫ້ເປັນແນວນັ້ນເດີທ່ານເດີ. ເອົາຖາມຂ້ອຍ ເຮົາຈະໃຫ້ຖາມ ເຈົ້າຊິເຂົ້າໃຈເປັນຫຍັງ? ຊິເຂົ້າໃຈວ່າເຮົາຮຽນເພື່ອອີ່ຫຍັງນີ້ນະ. ເຫັນບໍ່ ທີ່ເຂົາລົງພື້ນທີ່ໄປຫຍັງ ຄືອາຈານສະຕິບໍ່ຢູ່ໃສຈັກເທື່ອ ເກັບເງິນ ເຂົາວິ່ງເອົາຕົວນີ້ເທົ່ານັ້ນ. ແຕ່ວ່າໃນລະຫວ່າງເຂົາວິ່ງນີ້ ເຂົາກໍສ້າງຄົນຂຶ້ນມາ ເພາະວ່າໄປຊ່ອຍທີມງານຂ້ອຍດັນມານີ້ ເຂົາກໍໄດ້ທຶນຕົວນີ້ ໄດ້ທຶນຕົວນີ້. ແຕ່ພໍທີມງານແຕ່ລະຄົນຂຶ້ນມາເຖິງເຂົາ ເຂົາກໍມອບໃຫ້ ມອບໃຫ້ເຂົາໄປເຮັດເອງຊີ້ນະ. ອັນຕົວໃດເຮົາເຮັດບໍ່ໄດ້ ບາງຄົນວ່າ ອາຈານວົງປະເສີດວ່າ ໂອ້ ໂຕນີ້ບໍ່ໄດ້ ບໍ່ໄດ້ໂຕນີ້ ເພາະວ່າຂ້ອຍໂຕນັ້ນກໍເປີດໂຮງຮຽນແລ້ວນະ ຈັ່ງຊີ້ບໍ່ ວິຊາການນີ້ໃຫ້ອາຈານສັນຕິຊ່ອຍກ່ອນ ບໍ່ມີຫຍັງ ເຂົາກໍປັນກັນຄືເກົ່າ ແມ່ນບໍ່? ແລ້ວກໍປັນກັນຄືເກົ່າ EP ປັນກັນ ໂຕນີ້ປັນກັນ ໂຕວິຊາການເຂົາຊິຕີໃຫ້ ແຕ່ວິຊາການນີ້ ເພາະມັນມີຄ່າໃຊ້ຈ່າຍ ຄືລະ ກໍແລ້ວແຕ່ ຄັນເຮົາເຮັດເອງເບິດ ມັນກໍໄດ້ເບິດ ບໍລິສັດເຂົາໃຫ້ ເຂົາເຮັດຕາມນັ້ນ ແລ້ວແຕ່ເຮົາເວົ້າກັນກັບວິຊາການ ວິຊາການບໍ່ແມ່ນໃນທີມເຮົາກໍໄດ້ ບໍ່ແມ່ນສາຍດຽວກັນກໍຢ່າ ໄດ້ຄືເກົ່າ ຂໍແຕ່ວ່າເຂົາໄປ ແຕ່ລະວັງຂໍ້ໜຶ່ງຊື່ ຄັນບໍ່ແມ່ນທີມເຈົ້າ ວິຊາການມັກບອກໄວ້ແລ້ວ ມັນຊິໄປເອົາຄົນເຈົ້າ ອະນາຄົດ ກໍບອກໄວ້ ມັນບໍ່ໄດ້ສະຫຼາດ ມັນຄືນັ້ນເດ້ ມັນຍ່ອງຄົນເຈົ້າເດ້ ພາມັນໄປຄຸຍໝ່ອງນັ້ນ ຂາຍປຸຍໄດ້ 10 ຕັນ ທີມອື່ນມັນກໍຍັງບໍ່ມີ ເອົາປຶກມື້ໜ້າ ເຂົາໄປລອຍໄປເອົາຄົນເຈົ້າ ກໍບໍ່ໄດ້ຜິດ ມີແຕ່ໂງ່ ບໍ່ໄດ້ຜິດໃດ ຟ້ອງບໍລິສັດມາ ບໍ່ໄດ້ຜິດ ຍົກເວັ້ນວ່າບຸກຄົນນັ້ນເຂົາເປັນສະມາຊິກໃນຕົວເຈົ້າແລ້ວ ອັນນີ້ຜູ້ວິຊາການຜິດລ້ານເປີເຊັນນະຄັບ ຖ້າມີຄະດີມາ ຕັດລະຫັດຢ່າງດຽວ ບໍ່ລ້ຽງໄວ້ ເຂົາຈະບໍ່ລ້ຽງໄວ້ເດັດຂາດ ບອກໂລດ ຄູ່ມື້ນີ້ມັນມີຢູ່ ແຕ່ວ່າມັນບໍ່ທັນມາຟ້ອງເປີດສະພາ ຄັນເປີດບໍ່ໄດ້ ເຂົາຈະຕັດສິນ ບໍ່ເອົາ ເຫຼືອສາມຄົນກໍເຫຼືອສາມຄົນ ບໍ່ເອົາ ເພາະວ່າມັນຊິເປັນໜອນເຈາະ ຂ້ອຍຍັງອາຍຸ 40 ປີ ຂ້ອຍຢາກຕາຍຕອນ 80 90 ຂ້ອຍບໍ່ທັນຢາກທຸກ ຢ່າງໜ້ອຍຂ້ອຍຂ້າຈົນຖິ້ມ ແລ້ວຂ້ອຍເຮັດໃໝ່ ຂ້ອຍຍັງຄັນຢູ່ ວ່າຊັ້ນຊະ ເວົ້າຕົງໆນີ້ແຫຼະ ຂ້ອຍບໍ່ຢາກໃຫ້ມີບັນຫາ ຂ້ອຍສ້າງມາກໍລຳບາກເຖິງ 18 ປີ ກໍມັນຊິເກີດຂຶ້ນມາໄດ້ ຂ້ອຍບໍ່ປ່ອຍເດ້ ຂ້ອຍບອກ ແຕ່ມັນບໍ່ເປີດສະພາ ຄືຄັນເປີດເບິ່ງແມ່ ເຂົາກໍຍອມໂລດ ເທົ່ານັ້ນວ່າ ກໍຕໍ່ ເອົາ ຖາມໂຕນີ້ 2,000 ສະນັ້ນເງິນມັນມີຈັກຂໍ້? ສອງຂໍ້ ແລ້ວກໍສອງກອງ ຄັນເຈົ້າຈະເຮັດເອົາເງິນ SM ກໍຕ້ອງເຮັດຕາມນີ້ ຄັນເຈົ້າເຮັດ MM ເອົາຕາມນີ້ ຝັ່ງນີ້ບໍ່ຕ້ອງຮຽນກໍຢ່າ ຫາຄົນຝັ່ງຊ້າຍຝັ່ງຂວາ ໃຫ້ເຂົາມານຳດ້ວຍ ໃຫ້ເຂົາຮຽນ ໃຫ້ເຂົາເອົາເງິນໂຕນີ້ໄປ ເຮົາໄດ້ໂຕນີ້ ນັ່ງຢູ່ເຮືອນກໍໄດ້ ເປີດເບິ່ງຜັງຫາເບິ່ງຢ່າງດຽວ ແຕ່ຄັນເຮົາເຮັດໂຕນີ້ນະ ມັນກໍເງິນລວຍເລີຍ ໂຕນີ້ເຮົາກໍໄດ້ເນາະ ໂຕນີ້ເຮົາກໍໄດ້ ແມ່ນບໍ່? ນີ້ອະທິບາຍບໍ່ຕ້ອງສັບສົນວ່າເປັນຫຍັງຄົນນັ້ນຄືນີ້ ມັນບໍ່ແມ່ນອັນດຽວກັນ ບາງຄົນເອົາໂຕນີ້ມາປົນກັບໂຕນີ້ ມັນຄົນລະອັນກັນ ຄົນລະກອງ ແຕ່ເຮົາປະຊຸມກັນທຸກມື້ທັງໝົດນີ້ ຄືເຮົາປັ້ນໂຕນີ້ກ່ອນ ໂຕນີ້ໄດ້ມາຟຣີ ຄັນເຈົ້າໄປເວົ້າແຕ່ເລື່ອງໂຕນີ້ ມັນຊິຕ່າງຫຍັງກັບບໍລິສັດພວກກະເທີຍຊັ້ນລະ ໂອ້ ລືມໄປ ລືມເວົ້າ ໂອ້ຍ ຕາຍ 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 ຫຼຸດ ຫຼຸດໄປ ຫຼຸດໄປ ມັນຊິຕ່າງຫຍັງກັບບໍລິສັດອື່ນແມ່ນບໍ່? ນີ້ ລວຍໃດ໋ ໄປສະໝັກໂລດ ວິຕາມິນເມັດດຽວຕະຫຼອດຊີວິດ ຫາຟັງຊ້າຍຟັງຂວາ ລວຍ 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 ນີ້ຄືໂຕນີ້ເດີ ແຕ່ຜົນມັນຕາມມາ ມິດຊີລີເຂົາສັກຫົວຊ້ຳແມ່ນບໍ່? ບັດຂອງເຮົາເອົາໂຕນີ້ອອກໜ້າ ເອົາໂຕນີ້ອອກໜ້າ ພາເຮັດ ພາທຳ ພາຫາເງິນ ເກີດເສີຍແມ່ນບໍ່? ເກີດມີເງິນມີທອງ ໂຕນີ້ໄດ້ມາຟຣີ ເຮັດ SM ກ່ອນຈະເຮັດ MM ມັນເລີຍເປັນພາສໂກລາວປັດຈຸບັນວ່າຊັ້ນ. ເອົາ ຕົບມືພາສໂກລາວເດີ. ຖາມ ບັດນີ້ຖາມ ເອົາ ໃຫ້ເວລາຖາມ. ໂຕນີ້ສຳຄັນເດີ ຄັນບໍ່ເຂົ້າໃຈໂຕນີ້ ທ່ານກໍບໍ່ຮູ້ວ່າຊິຮຽນເຮັດຫຍັງເດ້ ຈະໄປຫຍັງຮຽນ ຂໍຖາມ ນັ້ນແຫຼະ ເອົາ ອັນທີ່ວ່າຊ້າຍຂວາ ຊ້າຍຂວານີ້ນະ ຜູ້ທີ 19 ຜູ້ທີ 20 ເນາະ ສົມມຸດວ່າເກີດວ່າຜູ້ທີ 25 ມັນບໍ່ເຮັດ ຢ່າມັນ ມີຜູ້ໜຶ່ງເຮັດກໍຢ່າ ມັນບໍ່ຂາດບໍ່? ຢ່າວ່າ ບໍ່ ມັນບໍ່ຂາດ ແຕ່ໝໍນັ້ນບໍ່ໄດ້ຫຍັງ. ໂອ້ ບໍລິສັດມັນຊິຈ່າຍໃຫ້ຄົນທີ່ຖືກຊ້າຍຂວາເທົ່ານັ້ນ. ຜູ້ໃດກໍຕາມ ແຜນນີ້ເນາະ ແຜນນີ້ເນາະ ຕົວຢ່າງເຂົາມີຝັ່ງຊ້າຍຝັ່ງຂວາເນາະ ບັດນີ້ຄັນວ່າມັນມີແຕ່ຝັ່ງຊ້າຍເຮັດບໍ່ ມັນກໍບໍ່ໄດ້ເງິນເດ້ໝໍນີ້ ມັນກໍກາຍເລີຍ ຂ້າມໄປເລີຍ. ແມ່ນ ມັນຈະບໍ່ແມ່ນວ່ານັ່ງເອົາເບິດທຸກຄົນ ຜູ້ນີ້ມາກ່ອນ ແລ້ວ ໂອ້ ປະຊາຊົນມາທາງໃດມາຈ່າຍ ແມ່ນບໍ່? ຢ້ານວ່າໄປຂາດນຳໝໍທີ 15 ບໍ່ ຕໍ່ໄປໂລດ. ມີຄົນເຮັດທຳອິດຄື 10 ຄົນ ບັດມາມັນສັ່ງ ເຮົາມັນຄຽດນະ ໄປເຮັດມັນເດີ ເຮົາໄດ້ຄົນທີ 1000 ພຸ້ນ ຈັກລູກໃຜຫຼານໃຜຈະມາເຮັດ ເຮົາໄດ້ ຄອຍໃສ່ກວ່າເຮົາ ມາເບິ່ງ ມາເບິ່ງ. ຢ້ານວ່າຊິຫາທຳອິດມາຊຸບປ່ຽນໝໍນັ້ນ. ບໍ່ປ່ຽນ ປ່ຽນກໍໄດ້ ຫາຄົນໃໝ່ມາແທນໂລດ ໂຕນັ້ນກໍປ່ອຍມັນເຮັດໄປ. ງ່າຍບໍ່? ງ່າຍເນາະ. ໂອເຄ ມີຢາກໃຫ້ຖາມກໍຖາມມາບາດນີ້. ນີ້ລະຢາກໃຫ້ແຈ້ງກ່ອນ ແລ້ວເຮົາຈຶ່ງວ່າເຮົາຮຽນເພື່ອຫຍັງກ່ອນ ເຮົາຊິເຂົ້າໃຈ. ສະແດງວ່າເບິດນີ້ຖາມຄຳຖາມດຽວກັນ. ເອົາ ຖາມມາ ຖາມມາ ຊິເຂົ້າໃຈວ່າໂຕນີ້ ຖາມຈັ່ງໃດ ຢາກຖາມແບບບໍ່ຈັກຫຍັງກໍຢ່າ ມາຕອບໄດ້ເບິດໂຕນີ້. ດຽວບໍ່ຕ້ອງອາຍແລ້ວວ່ານັ້ນ ໃຜຊິຖາມ? ຖາມ ອາຍ ຖາມບໍ່ອາຍ? ແມ່ນ ເຮົາມີຄວາມຄິດຈະຖາມມາ ດຽວຊິຕອບໃຫ້ຖືກ. ມາຖາມໂລດ ສ້າງມາເລີຍ. ໄມ່ແມ່ນ. ມາເທົ່າໃດກໍຢ່າ ຄັນຄະແນນຝັ່ງໃດໜ້ອຍ ເຂົາຄູນ 80 ເປີເຊັນ. ມັນຊິມາເທົ່າໃດກໍຢ່າ ແຕ່ວ່າໜ້ອຍຫຼາຍຂຶ້ນກັບ ບໍ່ແມ່ນພັນພັນ ແຕ່ເຂົາເອົາພັນພັນມາ ເພາະຕົວເລກຫຼາຍຊື່ໆ ເພາະມັນຄູນໃຫ້ມັນເງິນຫຼາຍ. ຍິ່ງມັນມາ 500 500 ເອົາ 500 ຕົວຝັ່ງໜຶ່ງນະມາຄູນ 40 ເປີເຊັນ 80 ເປີເຊັນ ບໍ່ໄດ້ແລ້ວ. ຄັນມັນບໍ່ມີ ໃສ່ຄວາມໝາຍບໍ່ໄດ້. ຄັນມາຂ້າງໜຶ່ງກໍຄືລໍກ່ອນ ກໍຕ້ອງຫາຝັ່ງນີ້ມາໃສ່. ຢ່າລືມວ່າມັນຕ້ອງມາສອງຝັ່ງ. ຫາມນີ້ໃຫ້ແດ່ເບິ່ງ ໃສ່ລະ ມາ ນີ້ ຖືກຕ້ອງ ນີ້ ມາອີກ ນີ້ ຈະເຄຍມັນຈົບນີ້ ມາ ມາ ມັນຈັ່ງຊິເຂົ້າໃຈ. ຢາກໃຫ້ຖາມມັນຈັ່ງຊິຍາກ ເພາະວ່າມັນຊິຈົບແລ້ວ ຢາກຢູ່ຕໍ່ແລ້ວ. ເອົາ ໂອເຄ ເອົາເດີ ໂອເຄເດີ ບອກເຖິງແຜນເງິນເນາະ ດີເນາະ ປີນີ້ມີຄົນຖາມແຜນເງິນຫຼາຍ ປີຜ່ານມາບໍ່ມີ. ຖືກແລ້ວ ຢາກໃຫ້ຖາມຈັ່ງຊີ້ແຫຼະ ເພາະວ່າຈັ່ງຊິລວຍໄວ. ເບິ່ງເດີ ສົມມຸດວ່າ ແຕ່ວ່າເຮົານີ້ເດີ ເຮົາຕ້ອງເປັນພັນຄະແນນໄປ. ນີ້ຄື ຄັນເຮົາບໍ່ ເຮົາຕ້ອງເປັນຕຳແໜ່ງຂາວໄດມອນນະ. ເບິ່ງໃນຜັງມັນຊິເປັນຕຳແໜ່ງຂາວໄດມອນ ຂຽນອັນນີ້ ຫຼືວ່າຮູບຜູ້ໜຶ່ງ ຮູບຄົນເຖົ້າໆ ຫົວຂາວໆ ນັ້ນ ຢູ່ໃນນີ້ນະ. ນີ້ ຕອນນີ້ມັນໝາຍວ່າເຮົາຫັ້ນເປັນຕຳແໜ່ງນີ້ແລ້ວຕະຫຼອດຊີວິດນະ ຈົບ. ເຫຼືອນັ້ນນະ ສ້າງຊ້າຍຂວາ ຝັ່ງຊ້າຍນີ້ ຝັ່ງຂວາເນາະ. ບໍ່ ອາດຈະບໍ່ແມ່ນຜູ້ນີ້ເຮັດດອກ ຜູ້ນີ້ໄປຕໍ່ ຜູ້ນີ້ໄປຕໍ່. ຄັນເວົ້າຕົງໆຊະ ຊ່ວງເຂົາມີໄຟນີ້ ເວົ້າແບບຕົງໆ ຍົວະເຂົາຂະຫຍາຍໄປແບບໄວທີ່ສຸດ ຈົນມັນຊິເຊົາ ມັນທໍ້. ຄັນບໍ່ຮຽນຮູ້ ບໍ່ໄດ້ SM ມັນກໍເລີກເດ້ຄົນ. ຕໍ່ໄປເຂົາຊິໄປຕໍ່ແລ້ວ ຊິມາໄດ້ກະຢ່າຄົນນະ. ແຕ່ວ່າມັນມີຄະແນນຢູ່ພີ້ຊະ ມັນມາເນາະ. ຕົວຢ່າງເວົ້າມື້ກີ້ ມັນມາ 300 ຄະແນນຊະ ມັນກໍແລ່ນໄປເບິດເດ້ 300 ມັນກໍແລ່ນໄປເບິດເດ້ 300 ໃນຫ້ອງນັ້ນ. ຝັ່ງນີ້ມີຜູ້ໃດຊື້ກໍຢ່າ ຊື້ຄົນລະ ຜູ້ນີ້ຊື້ 10 ຜູ້ນີ້ຊື້ 20 ຜູ້ນີ້ຊື້ 50 ບໍ່ແມ່ນຊື້ພັນເດ້. ຊື້ເທົ່າໃດກໍຢ່ານະ ມັນລວມກັນເບິດທຸກຄົນຂຶ້ນຄືເກົ່າ. ມັນຂຶ້ນມາປຶ๊ບ ສົມມຸດມາພັນເນາະ ພັນເນາະ. ຝັ່ງນີ້ 300 ຝັ່ງນີ້ພັນ ຝັ່ງໃດອ່ອນ ຝັ່ງໃດແຂງ? 300 ນີ້ອ່ອນເດີ ແມ່ນບໍ່? ອ່ອນແປວ່າໜ້ອຍກວ່າໝູ່ນະ. ມັນເອົາຕົວອ່ອນນີ້ມາຄູນ 80 ເປີເຊັນ. ເອົາ 300 ຄູນ 80 ເປີເຊັນ ເບິ່ງຫັ້ນ ມັນເປັນ 204. ສະແດງວ່າເງິນຕົວນີ້ເຮົາໄດ້ຈັບຄູ່ໄດ້ 240 ບາດ ມາເຂົ້າບັນຊີເຈົ້າ. ບັດຕົວນີ້ມັນເຫຼືອເທົ່າໃດບັດນີ້? ມັນກໍຕັດອອກ 300 ນີ້ ມັນເຫຼືອ 700 ນີ້ບັດນີ້. ເອົາໄວ້ ເອົາໄວ້ ເອົາມາອີກບັດໜຶ່ງ. ບັດຮອບໜ້າຈະມາລົງປຶບ ຕົວນີ້ໝື່ນຄະແນນ ຝັ່ງນີ້ແຂງແມ່ນບໍ່? ຕົວນີ້ອ່ອນ ມັນເອົາຕົວເກົ່າ 700 ມາຄູນ 80 ເປີເຊັນ ຈັ່ງຊີ້ນະ. ມັນບໍ່ຕັດຖິ້ມ ແຕ່ວ່າຕັດຊ້ຳເອົາເງິນນີ້ເຮົາຊື່ໆ ນີ້ນະ. ໂອ້ຍ ເປັນໝື່ນທັງຫຼາຍຢູ່ນີ້. ແມ່ນ ເອົາຄະແນນລົງຫຼາຍໆ ລູກ. ມັນເປັນລະຫັດໂປ. ຄັນມັນເປັນຕຳແໜ່ງຂາວໄດມອນ ບໍ່ທັນເປັນພັນກໍຢ່າໄດ້ຄືເກົ່າ. ເຈົ້າໄປເບິ່ງໃນຜັງວ່າມັນຂຽນວ່າຂາວໄດມອນ ຮູບຄົນຫົວຫງອກ ແມ່ນບໍ່? ຄັນຮູບຄົນຫົວຫງອກໄດ້ສິດດີຄືເກົ່າ ບໍ່ເປັນຫຍັງ. ແມ່ນ. ເຂົ້າໃຈບໍ່? ມັນດີທີ່ຄັນຈະເຕີມຈະດີປານໃດ ດີໝາຍວ່າຄັນເຈົ້າບໍ່ເຕີມໃສ່ຄົບພັນນະ ບອກຕຳແໜ່ງໃຫ້ມັນຈະບໍ່ຂຶ້ນ ຕຳແໜ່ງໂຕໄອ້ຍອດຈະຂຶ້ນ. ນີ້ຍັງຊິກວດລະຫັດໄອ້ຍອດໄດ້ວ່າເຖິງພັນບໍ່? ຖ້າບໍ່ເຖິງພັນປຶບ ເຂົາບອກ ເຂົາກໍບໍ່ໃຫ້ຂຶ້ນອີກ. ໝາຍຄວາມວ່າລະຫັດນັ້ນນະ ຄັນເປັນພັນປຶບ ມັນຈະຊິຂຶ້ນຕຳແໜ່ງໂຕເງິນໄດ້ ຕຳແໜ່ງໂຕວ່າ 100,000 ນີ້ນະ. ມັນມີ ຖ້າມັນຄົບແສນປຶບ ເຂົາຊິກວດລະຫັດບົນວ່າເຖິງພັນບໍ່? ຄັນບໍ່ເຖິງພັນກໍໃຫ້ມັນຄົບ ຄັນບໍ່ຄົບຍື່ນບໍ່ໄດ້. ຂອງຂ້າພະເຈົ້າ ຕຳແໜ່ງບົນ ກໍໄດ້ເງິນຄືເກົ່າ ບໍ່ເປັນຫຍັງ. ແມ່ນ ບໍ່ຕ້ອງມາຈັບຜູ້ຊິຄົບ 100,000 ຈະເຕີມກໍໄດ້ ບໍ່ເປັນຫຍັງ. ເພາະຄັນເຕີມແລ້ວ ມັນຈະຊິອັບຕຳແໜ່ງອັນນັ້ນ MM ໄດ້. ຄັນບໍ່ຄົບ ມັນອັບບໍ່ໄດ້ ເອົາລະບົບອັນນັ້ນ. ໂອເຄ ເຂົ້າໄດມອນ ສະແດງວ່າມີສິດໄດ້ເງິນເຕັມທີ່ຕາມເງື່ອນໄຂ. ແຕ່ມີແຕ່ຂໍ້ໜຶ່ງ ເວລາເຮົາໄດ້ 100,000 ບາດແລ້ວ ຄົບຈັບຄູ່ ມັນຊິໄປອັບຕຳແໜ່ງບໍ່ໄດ້ ເພາະມັນຊິອັບເດ້ ລະບົບມັນຊິອັບໃຫ້. ນີ້ມັນຈະອັບໄດ້. ໝາຍວ່າເຮົານີ້ເປັນພັນ ເຮົາຕ້ອງໄດ້ນຳຊ້າຍໜຶ່ງ ຂວາໜຶ່ງ ໂຕຊ້າຍມານຳຕ້ອງເປັນພັນ ຝັ່ງຂວານຳກໍຕ້ອງເປັນພັນ ຫັ້ນນະ. ບໍ່ເປັນຫຍັງ ລົງຄະແນນເອົາເງິນຢ່າງດຽວ. ຈ້າ ນະ ຢ່າເຮັດໃຫ້ຄົນງາມຖາມໃຫ້ຍາວໂລດ. ໂອເຄ ຄຽບໍ່ຂໍ້ນີ້? ອັນນີ້ແມ່ນແຜນເງິນ. ມາເບິ່ງບາດນີ້ ກໍລະນີວ່າ ເມື່ອກີ້ເຮົາເວົ້າເຖິງ SM ບວກ MM ເນາະ ຊິອະທິບາຍຟັງເດີ. ເຮົາ ຮົາຊິແຈ້ງໃນແຜນເງິນ ເຮົາຊິແຈ້ງວ່າ ຄືຖັງພວກນີ້ແມ່ນເອົາຄະແນນມາປ້ອນຢ່າງດຽວ. ຄະແນນຈາກໃສ? ເຮົາຊື້ຂອງ ສະມາຊິກຊື້ຂອງ ມັນບໍ່ຕ້ອງໄປຫ່ວງທີມງານນະ. ເຮີ້ຍ ພໍແລ້ວຂຶ້ນ ເປັນຊີ້ຊະເດີ ເຮົານີ້ນະນີ້ ຄັນໄດ້ JFL ນີ້ ເຮົາບໍ່ມີເວລາກໍຕາມ ເຮົາມາຮຽນຕາມມັນກໍໄດ້. ຊິບອກວິທີເດີ ຄັນຢາກສະບາຍຕະຫຼອດຊີວິດ ເອົາຄົນຝັ່ງຊ້າຍໃຫ້ເຂົາມາຮຽນຕາມລະບົບ ໃຫ້ເຂົາຂຶ້ນ SLM. ພໍເຂົາຂຶ້ນ SM ປຶບ ເຂົາຊິໄປລົງວຽກຂອງເຂົາ ເພາະເຂົາບໍ່ມີວຽກ ເຂົາຊິມີຄະແນນໃຫ້ເຈົ້າບໍ່? ມັນບໍ່ມີ. ຊິມານັ່ງຖ້າຊວນກັນວ່າປີໜຶ່ງຊວນໄດ້ເທື່ອໜຶ່ງ ເຮົາຊິເຊົາກ່ອນ ເຂົ້າໃຈບໍ່? ເຮົານີ້ນະ ເອົາຝັ່ງນີ້ນີ້ໃຫ້ເຂົາຕັ້ງທີມເຂົາໂລດນີ້ ນີ້ເພັດມາລຳມາລອຍຜູ້ນີ້ ຝັ່ງຂວານີ້ ເຮັດອີ່ຫຍັງຝັ່ງຂວາ? ຝັ່ງຊ້າຍເພັດມາລຳມາລອຍ ຕົວນີ້ເພັດທົ່ວທີບຕົວດຽວ. ສົມມຸດວ່າເຂົາມາຮຽນຂອງເຂົາ ເຂົາຊິມີທີມຂອງເຂົາເອງດອກ ຖ້າໄດ້ທີມຂອງເຂົາ ເຮົານີ້ຢ່າໄປຫຍຸ້ງເລື່ອງຂອງເຂົາ ຂອງ SLM ເຂົານີ້ນະ ຢ່າໄປຫຍຸ້ງເລື່ອງຂອງເຂົາ. ເຂົ້າໃຈບໍ່? ໃຫ້ເຂົາເຮັດຂອງເຂົາເອງ ເຂົາເດີນເຂົາເອງ ເຂົາຂຶ້ນແຜນກັບບໍລິສັດ ບໍ່ແມ່ນຂຶ້ນກັບເຈົ້າ. ຖ້າຂຶ້ນກັບເຈົ້າບໍ່ແມ່ນເດ້ ມັນຕ້ອງຂຶ້ນກັບບໍລິສັດແຜນນີ້ນີ້ນະ ເພາະວ່າເງິນບໍລິສັດຈ່າຍ ບໍ່ແມ່ນເງິນເຈົ້າ. ເຂົາຈະເອົາເງິນເຈົ້າໄປ ເຈົ້າໄປເຮັດ. ເຂົ້າໃຈບໍ່ຄວາມໝາຍນະ? ຕ້ອງເຂົ້າໃຈກ່ອນ ຈັ່ງຊິເຂົ້າໃຈຜິດເດີ. ເຂົ້າໃຈຜິດເຈົ້າກໍນັ່ງຄຽດຄົນດຽວ ຂ້ອຍບໍ່ໄດ້ສອນເລີຍເດ້. ເຈົ້າປຶກ ຂ້ອຍກໍບໍ່ຈະປຶກ ຜູ້ທີ່ຄົນສະຫຼາດເບິດທຸກຄົນມັນກໍແຂ່ງກັນ. ເຂົາຂຶ້ນຊິໄດ້ ເພາະວ່າຊັ້ນມີຄົນສະຫຼາດຢູ່ເດ້. ຖ້າໄປໂງ່ກໍໂງ່ໄປ ໄປສະຫຼາດກໍມາ. ຈະເຂົ້າໄປນຳປ່ຽນຄວາມໂງ່ເປັນສະຫຼາດ ຂ້ອຍບໍ່ເອົາ. ຂ້ອຍບໍ່ໄດ້ເລີ່ມກັບເຈົ້າໃໝ່ເດ້ ຂ້ອຍເລີ່ມມາ 3 ປີແລ້ວ ມັນໂຕແລ້ວເດ້. ຂ້ອຍແບບໄມ່ຕ້ອງ ບໍ່ສົນໃຈ. ເດີ ນີ້ ຕົວຢ່າງຄືທ່ານບຸນຈັນເນາະ ທ່ານບຸນຈັນນີ້ເດີ ນີ້ທ່ານບຸນຈັນ ລາວກໍເຮັດຕາມລາວໄດ້ແຫຼະເນາະ ລາວຊິໄປແບກປຶກບໍ່ໄຫວ ເຖົ້າແຮງລາວວ່າ ລາວຫາຄົນມາຟັງ ເກີດເພັດມາລຳບໍ່ລອຍມາ ຟັງນີ້ເພັດທົ່ວທີບທົ່ວແດນ ເຂົາມີທີມເຂົາ SM ເຂົານີ້ນະ SM ເຂົານີ້ເນາະ ເຂົາກໍເຮັດຂອງເຂົາ ຕົວເຂົາກໍໄປລົງ S1 S2 ແມ່ນບໍ່? ເຄື່ອນຂອງເຂົາ ໃຫ້ເຂົາເດີນຕາມບໍລິສັດ ຢ່າເດີນຕາມເຮົາ. ຄັນເດີນຕາມເຮົານີ້ ມັນຊິຊັງເຮົາ ມັນຊິເຊົາ. ບໍ່ແມ່ນວ່າ ມຶງຢ່າໄປເດ້ ຄັນກູບໍ່ໄປບໍລິສັດ ມຶງຢ່າໄປເດັດຂາດ. ເຮົານີ້ບໍ່ໄດ້ສະຫຼາດເດ້ທ່ານ. ມັນຕ້ອງໃຫ້ມັນໄປ ເຮົາບໍ່ມາກໍຢ່າ ເຮົາຢ່າ ເຮົາ ມັນໄປ ໄປຢ່າລືມຊື້ຂອງນຳ ບໍ່ໄດ້ເງິນນຳເຂົາໄດ້ລອງຊິມານີ້ກໍວ່າໄປຕິ. ເພາະມັນຊື້ມັນຂຶ້ນເນາະເບິດ. ນີ້ ຜູ້ນີ້ເຂົາວິງ ເຂົາວິງ ບັງເອີນວ່າກຸ່ມນີ້ເຂົາມີ 30 ໂຕນ ເຂົາລົງຫ້າຄົນ ເຂົາລວມກັນເນາະ. ເອົາເບິ່ງຫາ ນີ້ຄົນລະສາມໂຕນ ສາມໂຕນ ສາມໂຕນ ສາມຫ້າ 15 15 ຕັນ ເຂົາໄປທ່ຽວຄົນເຂົາເນາະ. ເຊື່ອວ່າຝັ່ງນີ້ອີກມາອີກ 15 ຕັນ ຄະແນນ 15 ຕັນມັນເປັນເທົ່າໃດບາດນີ້? ເຂົາລົງເອົາເງິນເຂົາ ຢ່າໄປຫຍຸ້ງນຳເຂົາ ລົງກັບ ແຕ່ຄະແນນທັງໝົດມັນຂຶ້ນເທົ່າໃດ? ສົມມຸດວ່າຊ້າຍມາ 7,500 ວ່າຄະແນນກໍແລ່ນເຂົ້າເຮືອນ ເຂົາກໍໄດ້ຂອງເຂົາ ບໍ່ກ່ຽວກັບເຮົາ. ແຕ່ເຂົາຊິຫຼາຍກວ່າເຮົາເດີ ເພາະເຂົາໄດ້ SM ນຳ ເຂົາໄດ້ EP ໄດ້ວິຊາການ ເຂົາໄດ້ຫຼາຍກວ່າເຮົາຢູ່ແລ້ວ ເພາະເຂົາຮຽນ. ເຮົານີ້ມີແຕ່ວ່າສົ່ງເສີມຊື່ໆ 7,500 ຄະແນນມາແລ່ນໃຫ້ເຮົາຟັງສາຍ ຝັ່ງນີ້ອີກ 7,500 ຄະແນນ ເອົາ 7,500 ຄະແນນໃສ່ກວ່າ ເອົາຝັ່ງໃດຄົນໜຶ່ງຄູນ 80 ເປີເຊັນ ເບິ່ງອອກເທົ່າໃດ? ບໍ່ວ່າບໍ່ມີທຳມະຊາດ ກໍເປັນອາຈານທະນະນະ ບອກເຂົາກົດເບິ່ງ. ເອົາ ຄູນເບິ່ງ ຄູນເບິ່ງ. ຜູ້ລົບບໍ່? ໂອ້ ຜູ້ສຸດຍອດເລີຍແມ່ນວ່າ ຄູນ 80 ເປີເຊັນ ບໍ່ແມ່ນເດ້ແມ່ເອີຍ 6,000 ນະ ສະແດງວ່າ ນີ້ ບໍ່ໄດ້ເອົາຄົບນີ້ ນີ້ ເອົາຝັ່ງໃດມາຄູນ 80 ເປີເຊັນ ໂລດນີ້ ຈັບຄູ່ ເຮົາບໍ່ໄດ້ເຮັດຫຍັງນຳເຂົາ ເຮົາໄດ້ 6,000 ບາດ. ຄຳຖາມວ່າ ເອົາບໍ່? ເຮົານີ້ຢູ່ເຮືອນ ແຕ່ວ່າຈຸດກຳເນີດເຮົາໃນປີທຳອິດນີ້ ບຸກບືນກັບເຂົາໃນສາຍຄົວນີ້ນະ ປັ້ນຈົນເຂົາເປັນກຸ່ມເປັນກ້ອນ ແລ້ວກໍມອບໃຫ້ເຂົາເຮັດເອງ ເຂົາຢ່າມາຫຍຸ້ງເຂົາ ເຂົາ SM ນີ້ນະ ຢ່າໄປແຕະຕ້ອງເຂົາ ຖ້າຍັງເລື່ອງຂອງເຂົາ ເຂົາເຮັດເອງ ທຳເອງຂອງເຂົາ. ຝັ່ງນີ້ຄືກັນ ເຂົາວິງ ເຂົາຊິບໍ່ໄດ້ 6,000 ເຂົາຊິໄດ້ເປັນໝື່ນສອງໝື່ນ ເລື່ອງຂອງເຂົາ ເຂົາເຮັດ. ເຮົານີ້ໄດ້ຈາກຈັບຄູ່ຊື່ໆ ເຮົາໄດ້ 6,000 ບາດ ຈັ່ງຊີ້ນະ. ເທື່ອໃດແຟນເອງອື່ນ ທຽບເອົາແບບນີ້ ຫັ້ນ ບັດປີໜຶ່ງເຂົາສ້າງສອງກຸ່ມ ສອງກຸ່ມເຂົາມາຮຽນ ເຂົາກໍສ້າງເຂົາອີກ ໄດ້ລາເຂົາແມ່ນບໍ່? ສ້າງຕໍ່ ສ້າງຕໍ່ຂອງເຂົາ ສ້າງຕໍ່ ສອງຝັ່ງສ້າງ. ເຮົານີ້ນະ ມີແຕ່ວ່າທີມງານເຮົາມີຊື້ຂອງ ມັນກໍມີເງິນຂຶ້ນຄືເກົ່າ ກວດສອບໂທລະສັບ ປີ ງປອງກໍເຫັນເງິນ ປິງປອງກໍເຫັນເງິນນີ້ນາ. ບໍ່ແມ່ນວ່າ ມຶງຢ່າໄປເດີ ຄັນກູບໍ່ໄປບໍລິສັດ. ຜິດກັນໄປຊື້ຂອງອັນໜຶ່ງກໍຕ້ອງໄປຜ່ານເພິ່ນ. ມັນບໍ່ໄດ້ສະຫຼາດເດ້ນະ ຄວາມໝາຍ ບໍ່ໄດ້ຖືກຕ້ອງ. ເຈັງ ທຸລະກິດຈະບໍ່ໄດ້ເກີດຂຶ້ນຈາກ MLM. ເຈົ້າໄປເປັນຫົວໜ້າເຂົາ ສຸດທ້າຍມາເລີກ. ອີ່ດີ SM ກໍບໍ່ເກີດ ຫຍັງກໍບໍ່ເກີດ ເພາະວ່າເຈົ້າສະແດງຕົວເປັນຫົວໜ້າ ແລະ ລູກນ້ອງເຂົາກໍຕ້ອງຖ້າຫົວໜ້າພາໄປ. ຫົວໜ້າເຊົາບໍ່ໄດ້ກໍເລີກ ຖ້າຫົວໜ້າຄົບຮອບເຊົາປຶບ ຢ່າລືມວ່າຄົນທີ່ຈະສາມາດ ເຂົາຈັບເຄື່ອນເບິດ ບໍລິສັດປະສົມຄົນໄປເອົາໃໝ່ຄືເກົ່ານັ້ນແຫຼະ ເຊື່ອຂ້ານ້ອຍ. ບໍ່ວ່າຂ້ອຍຊິຝຶກ ແມ່ນບໍ່? ຄູ່ມື້ຂ້ອຍໄປເຮັດຢູ່ນັ້ນ ກໍມີເຈົ້າຊື່ເດ້ ຂ້ອຍຢາກໃຫ້ເຊົາ ຂ້ອຍຊິເຮັດເອງ. ບໍ່ຕ້ອງງອງເດ້ນີ້ ຂ້ອຍຢາກໃຫ້ເຈົ້າເຊົາ ຂ້ອຍຊິເຮັດເອງ. ພວກຂ້ອຍຈັບເຄື່ອນເບິດ ຄົນຂ້ອຍໄປເຂົາມາຢູ່ນຳປະທານໄປອີກເນາະ. ຄູ່ມື້ຂ້ອຍບໍ່ໄປດອກ ຍັງມີເຈົ້າຊື່ເປັນອັບລາຍ ຂ້ອຍບໍ່ໄປ ຂ້ອຍຍັງໃຫ້ກຽດຢູ່ເດ້ນະ. ຊັ້ນວ່າ ເອົາລົງມາ ເຊີນລົງແດ່ນີ້ ໃຫ້ແກ້ວ ໂຕນີ້ເຂົ້າໃຈໜ້ອຍເນາະ. ເຮົາຊິເຂົ້າໃຈວ່າເງິນມັນມາຈາກໃສນະ ເຈົ້າຊິວ່າຜູ້ນັ້ນຄືໄດ້ ຜູ້ນີ້ຄືບໍ່ໄດ້ ໂອ້ຍ ບໍ່ຍຸຕິທຳ ບໍ່ຍຸຕິທຳອີ່ສັງ. ຂ້ອຍກໍມາຫາບໍລິສັດ ກໍຕຳແໜ່ງກໍມັນບໍ່ຮອດເດ້ ຊັ້ນມັນຕ້ອງເວົ້າຕຳແໜ່ງເຮົານຳເນາະ. ແຕ່ເມື່ອກີ້ນີ້ຄືມີ 1000 ຄະແນນລົງເລີຍ ເຮົາບໍ່ຮຽນກໍໄດ້ໂຕນັ້ນນະ. ຂ້ອຍບໍ່ຮຽນ ຂ້ອຍເຖົ້າແລ້ວ ຂ້ອຍກໍຫາຄົນຝັ່ງຊ້າຍຝັ່ງຂວາໃຫ້ເຂົາໄປຮຽນກັບບໍລິສັດ. ຕອນເຮົາມີແຮງນີ້ມາກ່ອນ ພາເຂົາມາກ່ອນ ເອົາຝາກມາຝັງມາຖືກນີ້ກໍຢ່າ ຈົນເຂົາຂຶ້ນເສື້ອສີນີ້ ຝັ່ງຊ້າຍ 10 ຄົນ ຝັ່ງຂວາ 10 ຄົນ ເປັນຫຍັງຄື 10 ຄົນ? ເພື່ອສັນຍາໃສ່ກັນ. ຜູ້ຄົນໜຶ່ງບໍ່ເກັ່ງໄດ້ຕັນດຽວ ຜູ້ນີ້ບໍ່ເກັ່ງໄດ້ຊື້ກາເຟ ຜູ້ນີ້ລວມໃສ່ກັນ ແມ່ນບໍ່? ຄະແນນລວມກັນຫ້າຄົນໄດ້ 10000 ຄະແນນ ສົມມຸດວ່າໃນຮອບນີ້ ຝັ່ງນີ້ເກັ່ງ 20000 ຄະແນນ ກໍຢ່າ ເອົາ 10000 ຄະແນນມາຄູນ ມັນກໍໄດ້ 8000 ດີບໍ່ຮອບນີ້? ນີ້ ເຂົາກໍນັ່ງຢູ່ເຮືອນ ໃຫ້ກຳລັງໃຈ ລູກເອີຍ ມື້ນີ້ຮອບນີ້ ພໍ່ບໍ່ໄດ້ໂບນັດຢູ່ ມາກິນເຂົ້ານຳພັນເດີ ຊິລ້ຽງດອກ ປົ່ນກົບສາມໂຕ ວ່າ ເອີ ເຮົາລ້ຽງເຂົາ ເປັນຫຍັງ ນັ້ນແຫຼະ ມັນກໍໄດ້ໄປໝົດຫັ້ນນະ. ພໍເຂົ້າໃຈເນາະ ເນາະ. ເອົ້າ ຈະໃຫ້ເຂົ້າໃຈວ່າເຂົາໄດ້ຈາກໃສກ່ອນ. ເອົ້າ ເຄຍ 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 ເອົາ ເບິ່ງ ເບິ່ງ ຢ່າໄປຜິດກັນເດີ ຢ່າໄປຜິດກັນເດີ. ບໍ່ແມ່ນຜູ້ເຈົ້າເປັນອັບລາທີ່ມາຄຸມນີ້ບໍ່ໄດ້ ມັນຄົນລະເງິນກັນ. ເຫັນບໍ່? ຜ່ານມາເປັນຫຍັງນະ ບໍລິສັດ ບໍ່ແມ່ນ ເຈົ້າຊິມາເປັນຫຍັງນຳຂ້ອຍຫຍັງ? ຖາມເຈົ້າຂອງ ເປັນຫຍັງກູຄືບໍ່ເຂົ້າໃຈນີ້? ບໍ່ແມ່ນບໍລິສັດບໍ່ອະທິບາຍເຈົ້າເດ້ ເຂົາອະທິບາຍເຕັມຝາເລີຍ ເຈົ້າບໍ່ສຶກສາ ເວົ້າແຕ່ກະເຊີຍ. ແຕ່ລອບນີ້ແຈ້ງບໍ່ນີ້? ແຈ້ງເນາະ ແຈ້ງເນາະ. ມັນເງິນສອງອັນເນາະ ເຮັດເທົ່າໃດແຫຼະໂຕນັ້ນເດີ. ຄັນເຮົາຢາກລວຍແບບໂຕນີ້ ຊື້ນັ່ງຊື້ກໍລວຍ ຫາຄົນມາເຮັດໂຕນີ້ ຝັ່ງຊ້າຍຝັ່ງຂວາ ມີວິທີເຮັດ ເອົາຄົນມາເຮັດ SM ນີ້ ເອົາຄົນມາໄດ້ກຳໄລ ເອົາຄົນມາ ເອົາເຂົາມາຮຽນຮູ້ຂຶ້ນ ເສື້ອສູດອອກເປັນເນີ ມອບໃຫ້ເຂົາ ເຮົາໄປຕຸ້ນ ເຮົາຢູ່ກາງ ເຮົາໄດ້ໂຕນີ້ໂລດ ນີ້ນະ. ຄັນເຮົາເລີ່ມບໍ່ທັນມີທີມ ເຮົາກໍເຮັດເອງໂຕນີ້ ແຕ່ເອົາໂຕນີ້ນຳ. ເລີ່ມໃໝ່ໆ ເຂົາເຮັດເອງໂຕນີ້ ແລ້ວກໍໄດ້ເງິນໂຕນີ້ນຳ ເຂົາເຮັດເອງເດ້. ບັດຫຼັງຈາກມັນເຕີບໂຕໄປ ມອບສາຍເຮັດ ມອບພໍ່ເຮັດ ເຂົາເອົາແຕ່ໂຕດຽວພໍ ກໍມີເງິນສອງອັນ. ໂອເຄເນາະ ສະແດງວ່າເບິດຄຳຖາມເນາະ. ໂອເຄ ໃຄແນ່ຊັ້ນ ໂອເຄ ສະນັ້ນເນາະ ບັດນີ້ມາເບິ່ງວ່າແຜນເງິນມັນມາຈາກ 1000 ນັ້ນ ບໍລິສັດເຄີຍວ່າເອົານະໂຍບາຍໂຕນັ້ນເປັນຕົວຕັ້ງ ເພື່ອຫຍັງຮູ້ບໍ່? ບໍລິສັດພາໄປເຮັດທຸລະກິດເດ້. ຄຳວ່າພາເຮັດທຸລະກິດແປວ່າ ເຈົ້າແຕ່ລະມື້ເຈົ້າຊິຄືກັນກັບໂຕນີ້ ຄືກັບໂຕນີ້ ຈະພໍ້ກ່ອນ ອີ່ຫຼີ ບໍລິສັດເຂົາເລີຍວ່າ ເຮັດໃດນໍ ຊິເອົາຄົນມາຊ່ອຍເຈົ້ານໍ ເຂົາເລີຍມີນະໂຍບາຍເພິ່ນວ່າ ມີງານ ມີເງິນ ມີຄວາມ ເພື່ອໃຫ້ເຈົ້າກວດຄົນ ເຈົ້າບໍ່ມີແນວໄປເວົ້າເດ້ ຢ່າໄປຊວນໝູ່ແຕ່ຂາຍ ຂາຍປຸ໋ຍໝົດ ບໍ່ໄດ້ເກັ່ງຜູ້ຄົນ ເຂົາບໍ່ໄດ້ຈ້າງໄປຊິມາຮຽນນຳເຈົ້າ ແຕ່ຄັນເຈົ້າເອົາມາຫຼອກໝົດຕິລະບັດນີ້ ລະບົບມັນກໍເລີຍເອົາມາຫຼອກເຈົ້າວ່າ ເດີ ໃຫ້ເຈົ້ານີ້ນະ ເຈົ້າເອົາສະມາຊິກນີ້ມາມີງານເດີ ເຈົ້າຮຽນຈົບແລ້ວໂຕນີ້ນີ້ ມີງານເຈົ້າຈັກແລ້ວ ລົງພື້ນທີ່ຈັ່ງຊີ້ ເຈົ້າພາເຂົາກັບໄປ ເຮັດໃຫ້ເຂົາໄດ້ເງິນ ເຂົາຕິດໃຈບໍ່ນີ້? ລະລອງເບິ່ງວິທີສ້າງຄົນສາຍຄົວ ບໍ່ຈັກໃຜຈັກຄົນ ໄປລົງຢູ່ເຮືອນຢູ່ບ້ານ ໄປຫາຜູ້ໃຫຍ່ບ້ານກໍຢ່ານະ ລົງຮັກແພງກັນກ່ອນ ຄົນລາວເວົ້າໄດ້ ແລ້ວຂ້ອຍຊິພາເຈົ້າເອົາເງິນນຳປຸ໋ຍຜູ້ໃຫຍ່ ພາໄປນີ້ໆໆ ລົງໄປ ພາເຂົາລົງງານໄປແລ້ວ ມີງານເກີດຂຶ້ນ ແລ້ວກໍເຮັດໃຫ້ສະມາຊິກຜູ້ເຮົາໄປນຳ ໃຫ້ເຂົາໄດ້ເງິນນຳເຮົາ ເຂົາດີໃຈບໍ່ເດ? ເຂົາກໍດີໃຈ ໄດ້ເງິນນະເກັບ ຜູ້ໃຫຍ່ເອີຍ ດຽວເຮົາເກັບຊ່ອຍກັນໃຫ້ໄດ້ເດີ ຜູ້ໃຫຍ່ເດີ ໃຫ້ໄດ້ຈັກ 3 ຕັນ 5 ຕັນ ຄັນໄດ້ຈັກ 3 ຕັນອີກ ຊິເອົາພໍ່ໄປທ່ຽວພັດທະຍານຳ ດີບໍ່ແບບນີ້? ແຕ່ວ່າພໍ່ຕ້ອງເຮັດພາສປອດອີກເດ້ ຄັນພໍ່ໄດ້ 4 ຕັນ ຫຼື 5 ຕັນ ຄັນບໍ່ໄດ້ 5 ຕັນ ພາສປອດລູກໃຫ້ຟຣີ ເຂົາເວົ້າເອົາຕິ ເຈົ້າຄິດເອົາຕິ ຄິດເອົາເອງນີ້ນະ ເພື່ອເອົາຄົນເຮົານີ້ນະ ມັນເຮັດໄດ້ໝົດນະ ເຂົ້າໃຈຊີ້ແຫຼະ ນີ້ ເຂົາໄດ້ງານນຳເຮົາ ເງິນເຂົາກໍໄດ້ ແລ້ວບັດນີ້ ພາເຂົາ ເຂົາສະໝັກ 650 ບາດ ເອົາບັດໃຫ້ເຂົາມາຮ່ວມ ເວລຄຳປາຕີ້ ດີ ມາຮຽນ ມາມ່ວນ ມາຫຍັງກັນຊີ້ນະ ແລ້ວກໍພາເຂົາໄປທ່ຽວ. ເຂົາຕິດໃຈບໍ່ນີ້? ຕິດໃຈມາປຶບ ເຜີໆໄດ້ລາງວັນພິເສດພ້ອມອີກ. ທັງໝົດທັງມວນ ຫ້າຂໍ້ໃນນະໂຍບາຍ ເຂົາເຮັດເພື່ອໃຫ້ເຈົ້າເອົາຄົນຝັ່ງຊ້າຍນັ້ນມາ ຝັ່ງຂວາມາ ບໍ່ແມ່ນນະ ໄອ້ດິນແທ້ ເພິ່ນບໍ່ແບບນີ້ ເອົາແຕ່ເຈົ້າຂອງ ບໍລິສັດເຂົາກໍບໍ່ໄດ້ສອນເຈົ້າຄືກັນ ມຶງກໍບໍ່ຕ້ອງມາຕິ. ເຂົາເຮັດໃຫ້ເຈົ້ານີ້ ເອົາຄົນຊ້າຍຂວາໃຫ້ເຈົ້າເກີດ ໃຫ້ເຈົ້າໄດ້ເງິນ MLM ຂ້ອຍເຊັດໃຫ້ເຈົ້າແບບນີ້ ເຈົ້າພັດມາຕັ້ງບໍລິສັດນຳຂ້ອຍ ໄປຢູ່ທີ່ດີດີ ຂ້ອຍກໍບໍ່ຢາກຊື້ເບຍລ້ຽງເຈົ້າ ກໍຂ້ອຍເສຍເງິນເນາະ. ຄວາມໝາຍ ຂ້ອຍເຮັດໃຫ້ເຈົ້າເດນີ້ ຄືວ່າບໍລິສັດພາເຈົ້າເຮັດວຽກ ເຈົ້າຍັງບໍ່ສຳນຶກ ກໍບໍ່ທັນພໍ ມາບອກຖືກອີກ. ໂອ້ຍ ອີຫ່າ ຂໍມຶງໃນໃຈວ່າ ຄຽດ ຄຽດ ສ້າງເວີຍ. ຂ້ອຍຄິດໃນໃຈບໍ່ໄດ້ ແຕ່ວ່າຕອນນີ້ຂ້ອຍຢູ່ໄດ້ ຂ້ອຍຢູ່ໄດ້ວ່າ ຂ້ອຍລົບເຈົ້າອອກຈາກຄວາມຄິດ ມຶງໂງ່ ມຶງກໍເປັນຕາໂງ່ ເອົາຄົນສະຫຼາດມາ ຈັ່ງຊັ້ນນາ. ເຂົ້າໃຈບໍ່ ທີ່ໄປທີ່ມາມັນ ເຄລຍເນາະ ເຫັນບໍ່? ແຕ່ວ່າເຮົາປັ້ນໄປໃຫ້ເຮົາເປັນນັກຮ້ອງ ໃຫ້ເປັນປະຈຳໄມ ຂ້ອຍກຳລັງເຮັດໃຫ້ເຈົ້າມີບົດບາດໃຫ້ຄົນທີ່ເຈົ້າພາມາ ໃຫ້ເຂົາເຊື່ອເຈົ້າວ່າ ແຕ່ກີ້ນະ ລາວບໍ່ໄດ້ເປັນຈັ່ງຊີ້ນະ ລາວມາຢູ່ນີ້ບໍ່ແມ່ນລາວແຕ່ງໂຕກັນງາມ ແມ່ນບໍ່? ລາວຈັບໄມລາວເວົ້າເດ້ຫັ້ນ ລາວຮ້ອງເພງເປັນເດ້ມື້ນີ້ ເຈົ້າມາຈະມີບົດບາດ ຄົນອື່ນມາເຂົາເຊື່ອເຮົາບໍ່? ເຂົາຢາກຢູ່ນຳເຈົ້າ ຂ້ອຍເຮັດໃຫ້ເຈົ້າເບິດແລ້ວ. ເຈົ້າຍັງວ່າໄປອີກແລ້ວ ເປັນສັດເປັນທາດນັກຈາກ ບໍ່ຈັກຊື່ມຶນບໍ່ວ່າ ຂ້ອຍເຮັດໃຫ້ເຈົ້າ ແຕ່ເຈົ້າມອງບໍ່ເຫັນກໍຢ່າດອກ ຂ້ອຍເອົາແຕ່ຄົນເຂົ້າໃຈມາເຮັດ ຄົນບໍ່ເຂົ້າໃຈເຈົ້າກໍເປັນເຫຍື່ອ ຈົບ. ໂອເຄບໍ່ໂຕນີ້? ເຄລຍເນາະ ແຍກອັນນັ້ນນີ້ເດີ ແຍກກະທັງ ສະນັ້ນແມ່ນບໍ່ ໃຫ້ເຂົ້າໃຈວ່ານີ້ຄືເລື່ອງລາວເນາະ ເຮືອນຕາມນີ້ທ່ານບໍ່ຕ້ອງອອກນອກລາງມັນ ບໍ່ຕ້ອງໄປສົນໃຈ ເຫັນບໍ່? ນີ້ຮູບແບບ SM ນີ້ SM ນີ້ຂັບເຄື່ອນດ້ວຍການຂາຍ ເອົາຂອງໄປຂາຍ ແລ້ວກະການຂາຍມີສອງແບບ ສອງລັກສະນະ ໜຶ່ງ ຂາຍຄົນດຽວ ເອົາຜົນປະໂຫຍດຄົນດຽວ ສອງ ຕັ້ງທີມສີ່ຫ້າຄົນພາກັນເລາະຂາຍ ເອົາເງິນປັນກັນ ແລ້ວກໍຈົບໄປເລີຍ. ນີ້ສ່ວນຫຼາຍເຮົາເຂົ້າໃຈແຕ່ຈັ່ງຊີ້ ລະຫົວກາງ ຢ້ານໝູ່ໄປເຮັດນຳ ຢ້ານບໍ່ໄດ້ຕົງນີ້ ຊິມາໃສ່ມັນປຶກ. ເຊົາເຮັດຕົວນີ້ MLM ເຈົ້າກໍຖອຍແລ້ວ ເພາະເຈົ້າບໍ່ໄດ້ໄປສ້າງຄົນຂຶ້ນມາ ຊິສະບາຍ ເຂົາເຈົ້າແຕ້ມໄປເບິ່ງໄດ້ຈັ່ງໃດ ມັນບໍ່ມີ. ເຈົ້າຕ້ອງສົ່ງໃຫ້ຄົນເຈົ້າເຮັດຕົງນີ້ ຝັ່ງຊ້າຍ 10 ກຸ່ມ ຝັ່ງຂວາ 10 ກຸ່ມ ເຈົ້ານອນກິນຕົວນີ້ໂລດນະ. ເປັນອາຈານ ບັດຜູ້ນັ້ນເດ້ ເອົາມາ ເອົາຄົນມາຮຽນ ຝັ່ງຊ້າຍຫຼາຍຄົນ ລາວໄດ້ຕົວນີ້ ຈະໄດ້ຫາໄປຮຽນ ກໍນອນເວັນເນາະ ເຮັດຫຍັງ? ຮຽນແລ້ວບໍ່ໄປເຮັດວຽກ ແມ່ນບໍ່? ຮຽນເອົາເສື້ອຊູ ເພິ່ນຊິໃສ່ເກັບກາເຟ ໃກ້ຊິຮອດອີກປະມານ 2-3 ເດືອນ ໃສ່ສູດຄັກແນ່ ທ່າໄດ້ກະຕ່າງກັນແຕ່ກີ້ ຫູໄຟເນາະ ຫູປາກກັນເດ້ ໃຫ້ກັນເນາະ ໃຫ້ເຂົ້າໃຈວ່າ ທຸລະກິດເຈົ້າຈະໄດ້ຝັ່ງນີ້ ຈະຕ້ອງປັ້ນຝັ່ງນີ້ ຊ້າຍຂວາຫຼາຍໆຄົນ ໃຫ້ເຂົາເຮັດ ໃຫ້ເຂົາມີປະໂຫຍດ ບໍ່ແມ່ນການມາຮັບເສື້ອສູດນັ່ງເບິ່ງໝູ່ ແຕ່ສູດນັ່ງເທດກັນລວຍ ບໍ່ມີ ເຈົ້າຄະແນນໄດ້ບໍ່ຜ່ານ ຫັ້ນນາ ຢາກໃຫ້ເຂົ້າໃຈຢູ່ ທ່ານຈຶ່ງຮູ້ເປັນຫຍັງ ເຫັນບໍ່? ໂຕນີ້ SM ຂັບເຄື່ອນໃນການຂາຍ ບັດ MLM ຂັບເຄື່ອນໃນການສອນ ທຸກທ່ານ ບັດນີ້ເຂົາກໍເລີ່ມແລ້ວ ເມື່ອເຈົ້າມີ MLM ຕົວຢ່າງຄື ທ່ານໜູຈັນ ເພິ່ນວ່າເພິ່ນມີທີມເຕີບ ບັດນີ້ເຂົາເລີຍວ່າ ທ່ານໜູຈັນ ທີມງານຈະໂຕແລ້ວເດີ ບໍລິສັດເອີ້ນມາ ເຈົ້າມາຝຶກເປັນອາຈານ. ເປັນຫຍັງ? ອາຈານບໍ່ແມ່ນຊິໄປສອນເຂົາຢູ່ເຮືອນເຂົາດອກ. ເວລາມີຄອບເປັນຫຍັງ ເຂົາໃຫ້ເຮົາມາປະກອບສອນ 10-20 ນາທີ ເລີ່ມເກັ່ງຂຶ້ນ. ເປັນຫຍັງ? ເຂົາບໍ່ມີວັດຖຸປະສົງຫຍັງເລີຍ ຢາກໃຫ້ຄົນຂອງທ່ານໝູຈັນທີ່ເພິ່ນເອົາມາສ້າງ ບໍ່ຢາກຮູ້ສຶກວ່າທ່ານໝູຈັນສະບາຍເດີ ນັ່ງຢູ່ເຮືອນກິນເຮືອນ ເຊົາໆ ແຍະຊາຍ. ເຮົາບໍ່ຢາກໃຫ້ເປັນຈັ່ງຊັ້ນ. ເຮົາຢາກລ້ຽງໄວ້ໂດຍທີ່ວ່າ ທ່ານໝູຈັນເພິ່ນມາເດ້ ເພິ່ນສອນແບບມີຫົວຂໍ້ ມີບົດບາດ ບໍລິສັດຕ້ອງການເທົ່ານີ້ ຮັກສາເຈົ້າ ໃຫ້ເຈົ້າດູແລຄົນ ໃຫ້ເຈົ້າລວຍຕໍ່ຫັ້ນນະ. ເຂົາບໍ່ໄດ້ຄິດຫຍັງເລີຍເດີ ຄວາມໝາຍຫັ້ນນະ. ກໍເລີຍວ່າໃຫ້ເຂົ້າໃຈວ່າ ຖ້າເຮົາເຮັດ SM ຢ່າງດຽວ ຂັບເຄື່ອນດ້ວຍການຂາຍ ມື້ໃດບໍ່ຂາຍ ເຈົ້າກໍຢຸດທັນທີຂອງການເອົາເງິນ. ແຕ່ຖ້າເຈົ້າເຮັດ MLM ເຈົ້າຕ້ອງຫາຄົນມາຂັບເຄື່ອນການຂາຍ ຊ້າຍຂວາຫຼາຍໆຄົນ ເຈົ້າມາຂັບເຄື່ອນດ້ວຍການສອນເຂົາ ໃຫ້ວິຊາຄວາມຮູ້. ບັດນີ້ຖ້າເຈົ້າສອນ ມັນກໍມີຕຳແໜ່ງຂອງມັນໄປບໍ່ ແຕ່ລະຂັ້ນ. ນີ້ແຫຼະເລື່ອງຂອງມັນປະມານນີ້ ຫຍໍ້ໆ. ເອົາ ໂອເຄບໍ່ໂຕນີ້? ເຄລຍເນາະ? ໂອເຄ. ເອົາ ບັດນີ້ເຮົາຊິເບິ່ງຂໍ້ມູນໂຕໜຶ່ງເນາະ ນີ້ ກໍຄືເລື່ອງລາວຂອງການຮັບ ທຸກທ່ານ ນັກຮຽນລຸ້ນທີ 4 ບັດນີ້ ມັນຈະມີຮັບນັກຮຽນລຸ້ນທີ 4 ເນາະ ທີ່ບໍ່ທັນຈົບກະຂຽນໃສ່ນຳເດີ. ມັນຈະມີນັກຮຽນລຸ້ນທີ 4 ກັບລົງທະບຽນ ອັນນັ້ນ ອາຈານນັ້ນ ອອກບັດປະຈຳຕົວເນາະ ຄົນທີ່ເປັນຄະນະກຳມະການອອກສ່ວນເນາະ. ອັນນີ້ໃຜລົງທະບຽນມື້ນີ້ເນາະ ມື້ອື່ນນີ້ຖ່າຍຮູບບັດເຮົາໃຫ້ຟຣີເນາະ. ຖ້າວ່າບໍ່ລົງມື້ນີ້ກໍຄືມາລົງບອກລອບໜ້າ ບໍ່ເອົາເນາະ ຄັນເອົາກໍ 100,000 ກີບເນາະ ຄ່າບັດ. ໂຕນີ້ມີສອງຊຸດອາຈານ ໂຕນີ້ແມ່ນນັກຮຽນທີ່ຈະຮຽນລຸ້ນທີສີ່ ເອີຍ ບໍ່ແມ່ນ ລຸ້ນທີສີ່ ຕອນນີ້ແມ່ນເຮົາເປີດຮຽນ ຫຼັງຈາກຮັບນັກຮຽນແລ້ວ ເຮົາໄປແຈກເລີຍ ມື້ອື່ນນີ້ຄັບ. ແມ່ນຄັບ ລົງຊື່ໂຕນີ້ ໃຜຊິຮຽນ ຄົນເກົ່າຢາກຮຽນເພີ່ມກໍບໍ່ເປັນຫຍັງ ຂຽນໃສ່ໂລດ ເຮົາຢາກຈັດຂໍ້ມູນຊື່ໆ. ສ່ວນໂຕນີ້ແມ່ນອອກບັດເນາະ ອອກບັດ ອອກບັດ ໂອເຄເນາະ. ຫຼັງຈາກໂຕນີ້ຈະມອບໃຫ້ອາຈານນັ້ນ ແລະ ຈັດການກັບທີມງານວ່າລົງແນວໃດ ແລະ ຈັ່ງເວົ້າເຖິງຕາລາງຕ່າງໆ ເຮົາຊິລົງພື້ນທີ່ຈັ່ງໃດນະ ວ່າຕາລາງຮຽນມັນນັດກັນຮຽນຢູ່ໃດ ຈັ່ງຄ່ອຍວ່າກັນ. ໄປມອບໃຫ້ທາງ FC ກ່ອນ. ຕົບມືໃຫ້ອາຈານນັ້ນນະ. ບັດຢັ້ງຢືນຕົວຕົນ ເວລາເຮົາໄປນຳສະເໜີ ບໍລິຈາກເອົາຕົວຕົນຈິງໆ ແມ່ນທີ່ມີເສື້ອມ່ວງ ເສື້ອມ່ວງແລ້ວໄມ້ເກົ່າໃຫ້ເບິດ ແຕ່ວ່າເອົາແຕ່ຄົນມາ ຄົນບໍ່ມາກໍເອົາອອກໄປ. ໂດຍແລ້ວພວກເຮົາ ຜູ້ໃດລົງຊື່ ແມ່ນແຕ່ເສື້ອມາກໍຂຶ້ນເຮົານຳໝົດ ບໍ່ແມ່ນແນວເລີຍ ເອົາອອກໄປ ໄປໃສ່ເກັບກາແຟ ແມ່ນ ຖ້າພວກ ໂອ້ຍ ໄປໃສ່ເກັບກາແຟເລີຍ. ເດ້ເນາະ ຄັນໃສ່ເສື້ອສີມ່ວງໄປເກັບກາແຟນີ້ ວ່າບໍ່ດົກໄປດົກກາແຟ ບໍ່ຕ້ອງໃສ່ ບໍ່ຕ້ອງຍ່າງກາຍຊື່ໆ ກະດົກ ມັນຕົກໃຈ. ມັນບາງຄົນມາເກັບກາແຟຍັງຂະໜາດນີ້ ເຫັນວ່າ ໂອ້ ມັນຊິຢູ່ໄດ້ບໍ່ເນາະ ມັນຟ້າວເລັ່ງ ມັນສຸກໄວໆ ກາແຟກໍໄດ້.